ພະບິດາເຈົ້າຂ້າ, ຂ້າພະອົງຂອບພະຄຸນພະອົງຢ່າງສູງສຳລັບຄວາມຮັກ ແລະ ພະຄຸນຂອງພະອົງທີ່ພະອົງຊົງຢືນຢັດເໜືອຂ້າພະອົງທັງຫຼາຍໃນຄັ້ງນີ້ ເພື່ອຂ້າພະອົງທັງຫຼາຍຈະໄດ້ຮ່ວມສາມັກຄີທຳຜ່ານການປະກາດ, ການໄດ້ຍິນ ແລະ ການຮຽນຮູ້ພະວັດຈະນະຂອງພະອົງ. ພະບິດາເຈົ້າຂ້າ, ແມ້ວ່າຂ້າພະອົງທັງຫຼາຍຈະຢູ່ພາຍໃຕ້ສະຖານະການການລະບາດຂອງພະຍາດໂຄວິດ-19 ແລະ ແມ່ນວ່າໃນປະເທດເກົາຫຼີມີຜູ້ຕິດເຊື້ອເພີ່ມຂຶ້ນເລື້ອຍໆ, ລັດຖະບານກຳລັງພິຈາລະນາໃຊ້ມາດຕະການເວັ້ນໄລຍະຫ່າງທາງສັງຄົມນີ້. ຂ້າພະອົງອະທິຖານ, ພະບິດາເຈົ້າຂ້າ, ຂ້າພະອົງຂໍພະອົງປະທານຄວາມເຊື່ອແກ່ພວກຂ້າພະອົງທັງຫຼາຍ, ເພື່ອໃຫ້ຂ້າພະອົງທັງຫຼາຍສາມາດວາງໃຈໃນພະອຳນາດສູງສຸດຂອງພະອົງໄດ້. ຂ້າພະອົງທັງຫຼາຍຮູ້ວ່າທຸກສິ່ງຢູ່ໃນພະຫັດຂອງພະອົງ, ແມ້ວ່າສະຖານະການຈະເລວຮ້າຍພຽງໃດ. ຂ້າພະອົງຂອບພະຄຸນອົງພະຜູ້ເປັນເຈົ້າຢ່າງສູງສຸດ ສຳລັບພະຄຸນທີ່ພະອົງຊົງຄຸ້ມຄອງທາງກາຍ ແລະ ທາງຈິດວິນຍານ, ຊົງປະທານເວລານີ້ໃຫ້ ແມ່ນວ່າຂ້າພະອົງທັງຫຼາຍບໍ່ອາດຈະສາມາດມາລວມຕົວກັນໄດ້ໃນສະຖານະການທີ່ສັບສົນແບບນີ້, ແຕ່ຜ່ານການຊົງນຳຂອງອົງພະຜູ້ເປັນເຈົ້າ, ຂ້າພະອົງທັງຫຼາຍຍັງມີກຳລັງທີ່ຈະຮ່ວມແບ່ງປັນໃນຈິດວິນຍານແຫ່ງມິດຕະພາບ ແລະ ປະກາດພະວັດຈະນະຂອງພະອົງ. ຂ້າພະອົງທັງຫຼາຍຂໍຖວາຍກຽດ ແລະ ຂອບພະຄຸນພະອົງຢ່າງສູງສຸດ. ພະບິດາເຈົ້າຂ້າ, ນີ້ຄືການສຶກສາຄັ້ງສຸດທ້າຍຂອງພວກຂ້າພະອົງໃນເດືອນນີ້, ຊຶ່ງຈະສຶກສາກ່ຽວກັບປະຫວັດສາດແຫ່ງການໄຖ່ບາບ, ກ່ຽວກັບບາບິໂລນ ແລະ ຊີວິດແຫ່ງຄວາມເຊື່ອຂອງພວກຂ້າພະອົງທັງຫຼາຍ. ຂ້າພະອົງທັງຫຼາຍຂໍຂອບພະຄຸນພະອົງຢ່າງສູງສຸດ. ພວກຂ້າພະອົງທັງຫຼາຍໄດ້ສຶກສາສິ່ງເຫຼົ່ານີ້. ພວກເຮົາອະທິຖານວ່າ ຂະນະທີ່ຂ້າພະອົງທັງຫຼາຍສຶກສາປະຫວັດສາດແຫ່ງການໄຖ່ບາບຕໍ່ໄປ, ຂໍພະວິນຍານບໍລິສຸດຂອງພະອົງທີ່ຈະໃຫ້ສະຕິປັນຍາທີ່ຈະບັນລຸຈຸດປະສົງເປົ້າໝາຍຂອງພະອົງ ໂດຍຜ່ານຄວາມເຂົ້າໃຈໃນພະວັດຈະນະຂອງພະອົງ ແລະ ດ້ວຍການເຮັດເຊັ່ນນີ້, ຂໍໃຫ້ຂ້າພະອົງທັງຫຼາຍທີ່ຈະສາມາດໃກ້ຊິດພະອົງເຈົ້າຫຼາຍຂຶ້ນ ໃນການນະມັດສະການ, ໃນການສົນທະນາກັບພະອົງ, ໃນການເພື່ອລູກຫຼານຂອງພະອົງໃນທົ່ວໂລກຈະໄດ້ໃກ້ຊິດພະອົງເຈົ້າຫຼາຍຍິ່ງຂຶ້ນເຊັ່ນກັນ. ຂໍພະອົງຊົງປະທານກຳລັງ ແລະ ຄວາມສາມາດແກ່ເຮົາໃນການປະກາດຂ່າວປະເສີດນີ້ ເພື່ອລູກຫຼານທຸກຄົນຂອງອົງພະຜູ້ເປັນເຈົ້າຈະໄດ້ຮູ້ຈັກພະເຢຊູຄຣິດ ແລະ ໄດ້ຮັບພອນທີ່ຈະໄດ້ເຂົ້າໄປໃນພະວິຫານຂອງເອເຊກຽນ ແລະ ຂໍພະພອນຂອງພະຜູ້ເປັນເຈົ້າສຳເລັດລຸລ່ວງໂດຍທາງພະກະລຸນາຂອງພະອົງ. ຂ້າພະອົງທັງຫຼາຍຂໍມອບທຸກສິ່ງໄວ້ກັບພະອົງ ແລະ ຂ້າພະອົງອະທິຖານທັງໝົດນີ້ດ້ວຍພະນາມຂອງພະຜູ້ຊ່ວຍໃຫ້ລອດ ຄືອົງພະເຢຊູຄຣິດເຈົ້າ. ອາແມນ. ຂໍຂອບພະຄຸນພີ່ນ້ອງທຸກຄົນເນາະ ທີ່ໄດ້ຮ່ວມສຶກສານຳກັນ ແລະ ການສຶກສາຄັ້ງທີ 4 ແລະ ຄັ້ງສຸດທ້າຍຂອງເດືອນນີ້ ແມ່ນກ່ຽວກັບຫົວຂໍ້ບາບິໂລນ ແລະ ປະຫວັດສາດແຫ່ງການໄຖ່. ນີ້ຄືຊ່ວງທີ 4 ຂອງເຮົາເນາະພີ່ນ້ອງ ກ່ຽວກັບບາບິໂລນ ແລະ ປະຫວັດສາດແຫ່ງການໄຖ່ ແລະ ຫົວຂໍ້ຂອງມື້ນີ້ທີ່ພວກເຮົາຈະສຶກສານຳກັນ ແມ່ນຢູ່ພາຍໃຕ້ຫົວຂໍ້ນີ້ຄືກັນ ຄືບາບິໂລນ ແລະ ພະວິຫານ. ເພື່ອພວກເຮົາຈະມາສະຫຼຸບໂດຍຫຍໍ້ກ່ຽວກັບສິ່ງທີ່ພວກເຮົາໄດ້ສຶກສານຳກັນໃນອາທິດທີ່ຜ່ານມາ ກ່ຽວກັບບາບິໂລນໃນປະຫວັດສາດຂອງການຫຼຸດທໍ້ລົງໃນເດືອນທີ່ຜ່ານມາ. ການສຶກສາໃນພາກທີ 1 ແມ່ນບາບິໂລນ ແລະ ລຳດັບວົງຕະກຸນ. ຈາກນັ້ນເຮົາໄດ້ສຶກສາກ່ຽວກັບບາບິໂລນ ແລະ ກະອັບຣາຮາມ ແລະ ໃນການປະຊຸມຄັ້ງສຸດທ້າຍຂອງພວກເຮົາເນາະ ກ່ອນໜ້ານີ້ແມ່ນພວກເຮົາສຶກສາກ່ຽວກັບບາບິໂລນ ແລະ ການລົ້ມສະຫຼາຍຂອງກຸງເຢຣູຊາເລັມ. ດັ່ງນັ້ນ ບາບິໂລນໃນເຢຣູຊາເລັມ ແລະ ວັນນີ້ເຮົາຈະມາເຈາະເລິກລົງໃນເລື່ອງຂອງບາບິໂລນ ແລະ ພະວິຫານໃຫ້ຫຼາຍຂຶ້ນ. ບົດຮຽນທັງໝົດລ້ວນແຕ່ເຊື່ອມໂຍງເຊິ່ງກັນແລະກັນເນາະ, ໂດຍສະເພາະຢ່າງຍິ່ງບົດຮຽນໃນມື້ນີ້ ພີ່ນ້ອງຈະຈຳເປັນຕ້ອງໄດ້ຕໍ່ຍອດກ່ຽວກັບບົດຮຽນໃນສັບດາທີ່ແລ້ວ ໃນອາທິດທີ່ແລ້ວຂອງພວກເຮົາ. ດັ່ງນັ້ນຈະມີອົງປະກອບທີ່ເຊື່ອມໂຍງກັນຫຼາຍດ້ານ, ອົງປະກອບຕ່າງໆທີ່ກ່ຽວພັນກັນຫຼາຍຢ່າງເນາະ, ຊຶ່ງຈະສະສົມຢູ່ໃນພະວິຫານເອເຊກຽນ. ດັ່ງນັ້ນ ພະຄຳພີສຳລັບວັນນີ້ເນາະ ທີ່ພວກເຮົາຈະສຶກສາລົງເລິກ, ເຮົາມາເບິ່ງພ້ອມກັນຢູ່ໃນພະທຳ 2 ຂ່າວຄາວ ບົດທີ 36 ຂໍ້ທີ 18 ຫາ 19. ຊົງກ່າວວ່າ, ກະສັດແຫ່ງບາບິໂລນໄດ້ປຸ້ນສະດົມວິຫານຂອງພະເຈົ້າ, ຊັບສົມບັດຂອງວິຫານຂອງພະເຈົ້າຢາເວ ແລະ ຊັບສົມບັດຂອງກະສັດ ຕະຫຼອດທັງຂອງພວກລາຊະການ ແລະ ນຳເອົາສິ່ງຂອງທັງໝົດໄປທີ່ນະຄອນບາບິໂລນ. ເພິ່ນໄດ້ຈູດວິຫານຂອງພະເຈົ້າ ແລະ ທຳລາຍກຳແພງເມືອງເຢຣູຊາເລັມ, ຈູດບັນດາລາຊະວັງທັງໝົດ ແລະ ທຳລາຍຊັບສົມບັດອັນມີຄ່າຈົນໝົດກ້ຽງ. ນີ້ຄືພະວະຈະນະຄຳຂອງພະເຈົ້າ. ອາແມນ. ພີ່ນ້ອງຮູ້ຈັກພະຄຳພີເນາະ ພີ່ນ້ອງ, ຂ້າພະເຈົ້າຮູ້ວ່າພີ່ນ້ອງຫຼາຍຄົນໄດ້ຮຽນຮູ້ກ່ຽວກັບພະຄຳພີ ແລະ ເມື່ອເຮົານຶກເຖິງພະຄຳພີ ແນ່ນອນວ່າມັນຄືພະວະຈະນະທຳຂອງພະເຈົ້າເນາະ ແລະ ພວກເຮົາເບິ່ງວ່າເປັນຖ້ອຍຄຳແຫ່ງການໜູນໃຈ ແມ່ນບໍ່? ພວກເຮົາເຂົ້າໃຈພະຄຳພີວ່າເປັນຖ້ອຍຄຳແຫ່ງການໜູນໃຈອັນຍິ່ງໃຫຍ່, ເປັນຖ້ອຍຄຳແຫ່ງຄວາມຫວັງສຳລັບຖ້ອຍຄຳທີ່ສະແດງໃຫ້ເຫັນເຖິງຄວາມຮັກຂອງພະຜູ້ເປັນເຈົ້າ. ຢ່າງໃດກໍຕາມ, ພະຄຳພີມີແງ່ມຸມທີ່ໜ້າກັງວົນຫຼາຍມຸມມອງ, ຫຼາຍແງ່ມຸມທີ່ກ່ຽວກັບປະຫວັດສາດທີ່ໄດ້ມີການບັນທຶກໄວ້ ແລະ ແງ່ມຸມທີ່ໜ້າກັງວົນເຫຼົ່ານີ້ໄດ້ຮັບການບັນທຶກໄວ້ເພື່ອໃຫ້ພວກເຮົາສາມາດເຂົ້າໃຈຄວາມຊົ່ວຮ້າຍ ແລະ ຜົນທີ່ຕາມມາຂອງຄວາມຊົ່ວຮ້າຍໄດ້ຢ່າງແທ້ຈິງ. ນັ້ນຄືຜົນຂອງຄວາມບາບ. ໃນພະຄຳພີຕອນຕົ້ນຂອງເຮົາສຳລັບວັນນີ້ເນາະ, ນີ້ຄືເລື່ອງລາວກ່ຽວກັບການທຳລາຍພະວິຫານ ແລະ ການລົ້ມສະຫຼາຍຂອງກຸງເຢຣູຊາເລັມ. ດັ່ງນັ້ນ, ເນບູຄາດເນຊາ ກະສັດແຫ່ງບາບິໂລນເນາະ, ພະອົງໄດ້ທຳລາຍກຸງເຢຣູຊາເລັມໃນປີ 586 ກ່ອນ ຄ.ສ. ຢູ່ໃນພະທຳ 2 ຂ່າວຄາວ ບົດທີ 36 ຂໍ້ທີ 18 ກ່າວວ່າ, ເຄື່ອງໃຊ້ໃນພະວິຫານທັງໝົດຖືກນຳໄປ ແລະ ຊັບສົມບັດທັງໝົດຖືກນຳໄປບາບິໂລນ. ຈາກນັ້ນຢູ່ໃນຂໍ້ທີ 19 ກ່າວວ່າ, ພະນິເວດຂອງພະເຈົ້າຖືກເຜົາທຳລາຍ, ກຳແພງກຸງເຢຣູຊາເລັມຖືກທຳລາຍ, ທຸກສິ່ງທີ່ສາມາດນຳເອົາມາໃຊ້ເພື່ອເສີມກຳລັງເມືອງ, ອາຄານຕ່າງໆຂອງເມືອງ, ທຸກສິ່ງຖືກທຳລາຍ, ຖືກເຜົາດ້ວຍໄຟ. ດັ່ງນັ້ນ, ນີ້ຄືການສະສົມຂອງຄວາມບາບເນາະ ພີ່ນ້ອງ, ຊຶ່ງມັນເກີດຂຶ້ນໃນຊົນຊາດແຫ່ງປະຊາກອນຂອງພະເຈົ້າ, ເພາະພວກເຂົາໄດ້ລະຖິ້ມການນະມັດສະການທີ່ຖືກຕ້ອງ. ແລ້ວເຮົາມາເຖິງຈຸດນີ້ໄດ້ແບບໃດ ພີ່ນ້ອງ? ເຮົາມາເຖິງຈຸດນີ້ໄດ້ແບບໃດ ແລະ ມັນກ່ຽວຂ້ອງກັບພະວິຫານຂອງພະຜູ້ເປັນເຈົ້າແບບໃດ? ປະເດັນຫຼັກຂໍ້ທີ 1 ເຮົາຈະມາເບິ່ງປະຫວັດສາດຂອງພະວິຫານກັນກ່ອນເນາະ ແລະ ເພື່ອເຮັດໃຫ້ເຮົາເຂົ້າໃຈພະວິຫານ ແລະ ປະຫວັດສາດແຫ່ງການໄຖ່ຢ່າງແທ້ຈິງ, ເຮົາຕ້ອງຍ້ອນກັບໄປທີ່ພະວິຫານດັ້ງເດີມ, ຊຶ່ງກໍຄືສວນເອເດນ. ນີ້ຄືສະຫວັນຂອງພະເຈົ້າ. ພະວິຫານດັ້ງເດີມທີ່ເຮົາຄວນຈະນະມັດສະການພະອົງກ່ອນການລົ້ມລົງ. ຢູ່ໃນພະທຳປະຖົມມະການບົດ 2 ຂໍ້ທີ 8 ກ່າວວ່າ, ແລ້ວພະເຈົ້າຢາເວ ພະເຈົ້າກໍສ້າງສວນແຫ່ງໜຶ່ງໃນເອເດນ ຢູ່ທາງທິດຕາເວັນອອກ ແລະ ເອົາຊາຍຜູ້ໜຶ່ງ ຜູ້ທີ່ພະອົງໄດ້ປັ້ນຂຶ້ນນັ້ນມາຢູ່. ດັ່ງນັ້ນເຮົາຈຶ່ງເຫັນວ່າເນາະ ພະເຈົ້າຊົງສ້າງພື້ນທີ່ນີ້ ສະຖານທີ່ນີ້ໃຫ້ເປັນສວນ ແມ່ນບໍ່ພີ່ນ້ອງ? ແລະ ຊົງຕັ້ງ ຫຼືວ່າຊົງເອົາມະນຸດໄວ້ຢູ່ໃນສວນນັ້ນ ແລະ ພະອົງໄດ້ເວົ້າວ່າເນາະ ຢູ່ໃນພະທຳປະຖົມມະການບົດ 2 ຂໍ້ 15 ບອກວ່າ, ແລ້ວພະເຈົ້າຢາເວ ພະເຈົ້າກໍເອົາຊາຍຜູ້ທີ່ພະອົງໄດ້ສ້າງມານັ້ນໄປເຝົ້າຮັກສາ ແລະ ເບິ່ງແຍງສວນ. ນີ້ຄືຄຳວ່າ ອາບັດ ໃນພາສາເຮັບເລີ ແລະ ຮັກສາໄວ້ ແລະ ນີ້ຄືຄຳວ່າ ຊາມາ. ເມື່ອເຮົາພິຈາລະນາສຳນວນທັງສອງນີ້ເນາະ, ການປູກ ແລະ ການຮັກສາໄວ້, ອາບັດ ແລະ ຊາມາເນາະ, ແທ້ຈິງແລ້ວນີ້ຄືພາສາອັງກິດທີ່ມີຄວາມໝາຍວ່າວິຫານ. ນີ້ຄືພາສາຂອງປຸໂລຫິດ. ນີ້ຄືພາສາທີ່ກ່ຽວຂ້ອງກັບການນະມັດສະການ. ແລ້ວເຮົາຮູ້ໄດ້ແບບໃດວ່າຄຳວ່າອາບັດໝາຍເຖິງການເຮັດວຽກ ແລະ ການຮັບໃຊ້ໃນຄວາມໝາຍຂອງການນະມັດສະການ? ເຮົາມີພະຄຳພີເນາະ ມາຢັ້ງຢືນຢູ່ໃນພະທຳຈົດເຊັດບັນຊີ, ເຮົາມີພະທຳໂຢຊວຍ ແລະ ເຮົາມີພະທຳເພງສັນລະເສີນ. ເຮົາມີພະທຳຈົດບັນຊີບົດ 8 ຂໍ້ 11 ເຮົາມີພະທຳໂຢຊວຍບົດທີ 24 ຂໍ້ 15 ແລະ ເຮົາມີພະທຳເພງສັນລະເສີນບົດທີ 1 ຂໍ້ 2. ຂໍໃຫ້ຂ້າພະເຈົ້າອ່ານຢູ່ໃນພະທຳຈົດບັນຊີກ່ອນເນາະ ບົດ 8 ຂໍ້ທີ 11 ເພື່ອວ່າພວກເຮົາຈະເຂົ້າໃຈບໍລິບົດຂອງການໃຊ້ຄຳເຫຼົ່ານັ້ນເນາະ ທີ່ຂ້າພະເຈົ້າໄດ້ເວົ້າໄປ ທີ່ຂຽນໄວ້ວ່າແບບນີ້ເຈົ້າ. ແລ້ວອາໂລນກໍຖວາຍພວກເຂົາຕໍ່ໜ້າພະເຈົ້າຢາເວເປັນເຄື່ອງບູຊາ ແກວ່ງໄປແກວ່ງມາຈາກຊາວອິດສະຣາເອນ ເພື່ອວ່າພວກເລວີຈະເຮັດໜ້າທີ່ຮັບໃຊ້ພະເຈົ້າຢາເວ. ແລະ ໃນຂໍ້ນີ້ເນາະ ຄຳວ່າການຮັບໃຊ້ຄືອາບັດ. ດັ່ງນັ້ນ ເມື່ອພີ່ນ້ອງນຶກເຖິງສະຖານະຂອງປຸໂລຫິດ, ເມື່ອພີ່ນ້ອງນຶກເຖິງບຸດຊາຍຂອງອາໂລນທີ່ຮັບໃຊ້ເປັນປະໂລຫິດ, ພວກເຂົາເຮັດຫຍັງຢູ່ໃນຜ້າປ່າ? ຈຳເປັນຕ້ອງໄດ້ຮັບການດູແລ, ຈຳເປັນຕ້ອງໄດ້ຮັບການຊຳລະລ້າງ, ຈຳເປັນຕ້ອງໄດ້ຮັບການຈັດຕຽມ, ຈຳເປັນຕ້ອງໄດ້ຮັບການຈັດຕັ້ງໃນພະວິຫານ. ເຊັ່ນດຽວກັນ, ທັງໝົດນີ້ໃຊ້ເພື່ອການນະມັດສະການ. ດັ່ງນັ້ນ ເມື່ອພະເຈົ້າຕັດກັບອາດາມ, ເມື່ອພະອົງໄດ້ໃຫ້ອາດາມຢູ່ໃນສວນເອເດນ ເພື່ອດູແລສວນເອເດນນັ້ນເນາະ, ພະເຈົ້າໄດ້ຊົງບັນຊາໃຫ້ອາດາມເຮັດທຸກສິ່ງທີ່ຈຳເປັນສຳລັບການນະມັດສະການຢ່າງຖືກຕ້ອງ. ຢູ່ໃນພະທຳໂຢຊວຍບົດທີ 24 ຂໍ້ທີ 15 ບອກວ່າ, ກ່ອນຈະເຂົ້າໄປໃນແຜ່ນດິນຄານາອັນ, ໂຢຊວາກຳລັງບອກປະຊາຊົນວ່າ, ສ່ວນຂ້າພະເຈົ້າກັບຄອບຄົວຂອງຂ້າພະເຈົ້າແລ້ວ, ພວກເຮົາຈະບົວລະບັດຮັບໃຊ້ພະເຈົ້າຢາເວ. ແລະ ໂຢຊວຍເນາະ ໃຊ້ພະວະຈະນະຂອງພະເຈົ້າໃນກໍລະນີແບບນີ້. ແລະ ຢູ່ໃນພະທຳເພງສັນລະເສີນບົດ 2 ຂໍ້ທີ 11 ບອກວ່າ, ນະມັດສະການພະເຈົ້າດ້ວຍຄວາມເຄົາລົບ ແລະ ຊື່ນຊົມຍິນດີດ້ວຍຄວາມສັ່ນສະທ້ານ. ດັ່ງນັ້ນ ເມື່ອຜູ້ແຕ່ງເພງສັນລະເສີນເນາະ ໃນທີ່ນີ້ໄດ້ກ່າວວ່າໃຫ້ນະມັດສະການພະເຈົ້າອີກຄັ້ງໜຶ່ງເນາະ, ນັ້ນຄືພະວະຈະນະຂອງພະເຈົ້າ. ດັ່ງນັ້ນ ຕັ້ງແຕ່ເລີ່ມແລກໃນສວນເອເດນ ຊຶ່ງເປັນວິຫານແຫ່ງທຳອິດເນາະ ກ່ອນການລົ້ມສະຫຼາຍ, ເຮົາຈຶ່ງເຫັນໄດ້ວ່າເຮົາຕ້ອງການນະມັດສະການພະອົງ. ຄຳວ່າອາບັດບົ່ງຊີ້ໃຫ້ຮູ້ວ່ານີ້ຄືທີ່ຕັ້ງຂອງພະວິຫານ, ຊຶ່ງອາດາມມີໜ້າທີ່ໃນການຮັບຜິດຊອບໃນຖານະປະໂລຫິດ. ນອກຈາກນີ້, ຄຳວ່າຊາມາ ແປວ່າດູແລຮັກສາສວນ ແລະ ເຊັ່ນດຽວກັນກັບເວລາທີ່ເຮົາດູແລຮັກສາສິ່ງໃດສິ່ງໜຶ່ງເພື່ອຄວາມປອດໄພ, ກໍມີການໃຊ້ຄຳນີ້ໃນຄວາມໝາຍນັ້ນເຊັ່ນກັນ. ແຕ່ພະຄຳພີໃຊ້ຄຳນີ້ໃນບໍລິບົດຂອງການຮັກສາພະວະຈະນະທຳຂອງພະຜູ້ເປັນເຈົ້າ. ພີ່ນ້ອງ, ຂ້າພະເຈົ້າມີພະທຳປະຖົມມະການເນາະ ບົດທີ 17 ຂໍ້ທີ 9 ແລະ ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງ. ພະເຈົ້າໄດ້ກ່າວແກ່ອັບຣາຮາມວ່າ, ເຈົ້າເອງ ແລະ ເຊື້ອສາຍຂອງເຈົ້າເຊັ່ນຕໍ່ໄປກໍດີ, ຈົ່ງຮັກສາພັນທະສັນຍາທີ່ເຈົ້າມີໄວ້ກັບເຮົາ. ດັ່ງນັ້ນເນາະ, ພະເຈົ້າຈຶ່ງຊົງສັນຍາກັບອັບຣາຮາມ. ພະເຈົ້າຊົງເຮັດສັນຍາກັບອັບຣາຮາມໂດຍປະທານພະວະຈະນະທຳຂອງພະອົງແກ່ເຂົາ. ແລະ ພະເຈົ້າຕັດວ່າ, ເຈົ້າເອງ ແລະ ເຊື້ອສາຍຂອງເຈົ້າເຊັ່ນຕໍ່ໄປກໍດີ, ຈົ່ງຮັກສາພັນທະສັນຍາທີ່ເຈົ້າມີໄວ້ກັບເຮົາ. ດັ່ງນັ້ນເນາະພີ່ນ້ອງ, ຫາກປາສະຈາກພະວະຈະນະທຳຂອງພະເຈົ້າ, ກໍຈະບໍ່ມີການນະມັດສະການທີ່ຖືກຕ້ອງ. ທຸກສິ່ງຕ້ອງເປັນສູນກາງໃນພະຄຳຂອງພະເຈົ້າ. ພີ່ນ້ອງຮູ້ບໍ່ວ່າ ເມື່ອພະເຈົ້າເວົ້າວ່າໃຫ້ດູແລສວນ, ພະອົງຍັງໝາຍເຖິງການເຮັດໃຫ້ສວນມີການບົວລະບັດບູຊາສິ່ງທີ່ມີຢູ່ ແລະ ແມ່ນຫຍັງຄືແກ່ນແທ້ຂອງສິ່ງທັງໝົດນີ້? ມັນຄືພະວະຈະນະທຳຂອງພະເຈົ້າ. ດັ່ງນັ້ນ, ນີ້ຄືສິ່ງທີ່ຖືກສ້າງຂຶ້ນຕັ້ງແຕ່ແລກການຊົງສ້າງຂອງພະຜູ້ເປັນເຈົ້າ. ພີ່ນ້ອງ, ຢ່າງໃດກໍຕາມ, ຢ່າງທີ່ພວກເຮົາຮູ້ກັນດີວ່າ ເຮົາຕົກຕ່ຳລົງເພາະການລົ້ມລົງໃນຄວາມບາບ. ພະເຈົ້າໄດ້ເຮັດສິ່ງໃດ? ພະເຈົ້າໄດ້ຊົງສັນຍາໄວ້ໃນພະທຳປະຖົມມະການບົດ 3 ຂໍ້ທີ 15 ບອກວ່າ, ເຊື້ອສາຍຂອງຍິງນັ້ນຈະຢຽບຫົວມຶງໃຫ້ແຕກມຸ່ນ. ນັ້ນໝາຍຄວາມວ່າພະເຈົ້າຈະຟື້ນຟູມະນຸດຊາດ. ໝາຍຄວາມວ່າການບູຊາທີ່ຖືກຕ້ອງຈະຮັບການຟື້ນຟູ ແລະ ສຸດທ້າຍຄືສະຫວັນ, ສະຖານທີ່ບູຊາທີ່ ຖືກຕ້ອງຈະໄດ້ຮັບການຟື້ນຟູຂຶ້ນໃໝ່. ດັ່ງນັ້ນ ຢູ່ໃນພະວິຫານຈຶ່ງຄວນຈະສະແດງໃຫ້ເຮົາເຫັນເຖິງສະຖານທີ່ບູຊາທີ່ຖືກຕ້ອງ, ວິທີການທີ່ຖືກຕ້ອງ, ວິທີການທີ່ເຮົາຄວນບູຊາ ແລະ ກໍເປັນສະຖານທີ່ທີ່ເຮົາຄວນໄປພົບພະຜູ້ເປັນເຈົ້າ ແລະ ຢູ່ກັບອົງພະຜູ້ເປັນເຈົ້າ. ແລະ ເມື່ອພວກເຮົາພິຈາລະນາຕະຫຼອດປະຫວັດສາດແຫ່ງການໄຖ່, ເຮົາຈະເຫັນວ່າພະເຈົ້າກຳລັງພະຍາຍາມສະແດງໃຫ້ເຮົາເຫັນເທື່ອລະຂັ້ນຕອນວ່າ ສະຖານທີ່ບູຊາຂອງພະຜູ້ເປັນເຈົ້າຈະຖືກກຳນົດໄວ້ ແລະ ຖືກສະຖາປະນາແບບໃດ. ດັ່ງນັ້ນເນາະພີ່ນ້ອງ, ແຜນດັ້ງເດີມຄືເອເດນເປັນສະຖານທີ່. ດັ່ງນັ້ນ ຕັ້ງແຕ່ເດີມເຄົ້າແລ້ວກໍຄືເອເດນເປັນສະຖານທີ່ນະມັດສະການ. ແຕ່ເນື່ອງຈາກຄວາມບາບຂອງມະນຸດ ແລະ ການຕົກລົງໃນຄວາມບາບນັ້ນ, ເຮົາຈຶ່ງຖືກຂັບອອກຈາກ, ແມ່ນບໍ່? ເຮົາຈຶ່ງຖືກຂັບໄລ່ອອກຈາກສວນເອເດນ. ແລະ ຕອນນີ້ເຮົາຈຳເປັນຕ້ອງໄດ້ດຳເນີນງານແຫ່ງການຟື້ນຟູ. ດັ່ງນັ້ນ ການຟື້ນຟູບໍ່ໄດ້ເກີດຂຶ້ນທັນທີທັນໃດ, ແຕ່ເກີດຂຶ້ນເພື່ອໃຫ້ພະປະສົງອັນສົມບູນແບບຂອງອົງພະຜູ້ເປັນເຈົ້າເປັນແບບຢ່າງ. ພະເຈົ້າຊົງສຳແດງການເປີດເຜີຍຂອງພະອົງຢ່າງຕໍ່ເນື່ອງ ແລະ ເຮົາຍັງສາມາດເຫັນສິ່ງນີ້ໃນສະຖານທີ່ນະມັດສະການຕະຫຼອດປະຫວັດສາດແຫ່ງການໄຖ່ບາບເນາະພີ່ນ້ອງ. ດັ່ງນັ້ນ ຫາກເຮົາພິຈາລະນາຄວາມກ້າວໜ້ານີ້, ຫຼັງຈາກອາດຳ ເຮົາມີໃຜແດ່? ເຮົາບໍ່ມີເລີຍ. ແລ້ວພະເຈົ້າຢູ່ກັບໂນອາຢູ່ໃສ? ອົງພະຜູ້ເປັນເຈົ້າໄດ້ສ້າງເຮືອນາວາ ແມ່ນບໍ່? ແລະ ເຮືອນາວາກໍຄືເຮືອ. ພະເຈົ້າສົ່ງນ້ຳຖ້ວມແຫ່ງການພິພາກສາ ແລະ ເຮືອນາວາກໍລອຍຢູ່ເໜືອນ້ຳ ເພື່ອໂນອາ ແລະ ຄອບຄົວຂອງເຂົາຈະໄດ້ຮັບຄວາມລອດ. ດັ່ງນັ້ນ ຢູ່ໃນພະທຳປະຖົມມະການເນາະ ບົດທີ 7 ຂໍ້ 1 ໄດ້ອ້າງອີງໄວ້ວ່າ ຫຼັງຈາກໂນອາອີກ 10 ຊົ່ວອາຍຸຄົນຕໍ່ມາ ເຮົາມີອາບຣາຮຳ. ສະຖານທີ່ນະມັດສະການຜ່ານອາບຣາຮຳເປັນແບບໃດພີ່ນ້ອງ? ພະເຈົ້າຊົງເອີ້ນເຂົາອອກຈາກເມືອງຮາຣານ ແມ່ນບໍ່? ຂອງຊາວເຄນເດຍ. ດັ່ງນັ້ນ ໃຫ້ພີ່ນ້ອງຈື່ໄວ້ວ່າ ພະອົງໄດ້ເອີ້ນອາບຣາຮຳອອກມາຈາກບາບິໂລນ ແລະ ອາບຣາຮຳກໍອອກເດີນໄປທົ່ວບໍລິເວນ ແລະ ແທ່ນບູຊາ. ດັ່ງນັ້ນ ບໍ່ວ່າອາບຣາຮຳຈະໄປຢູ່ໃສກໍຕາມ ແລະ ຄອບຄົວຂອງລາວກໍມັກຈະກາງເຕັນ ແລະ ກໍສ້າງແທ່ນບູຊາເນາະ, ດັ່ງທີ່ພວກເຮົາໄດ້ຮຽນຮູ້ກັນ. ດັ່ງນັ້ນ ໃຫ້ເຮົາໄປອ່ານຢູ່ໃນພະທຳປະຖົມມະການບົດທີ 12 ຂໍ້ 8. ຫຼັງຈາກນັ້ນ ເພິ່ນກໍໄດ້ຍົກຍ້າຍໄປທາງທິດໃຕ້ສູ່ເນີນພູທາງທິດຕາເວັນອອກຂອງເມືອງເບດເອນ ແລະ ເພິ່ນໄດ້ຕັ້ງຄ້າຍພັກພາອາໄສຢູ່ລະຫວ່າງເມືອງເບດເອນທາງທິດຕາເວັນຕົກ ແລະ ເມືອງອາອີທາງທິດຕາເວັນອອກ. ຢູ່ບ່ອນນີ້ ອາບຣາຮຳໄດ້ສ້າງແທ່ນບູຊາອີກໜຶ່ງແທ່ນຖວາຍແກ່ພະເຈົ້າ ແລະ ໄດ້ຮ້ອງທູນອອກພະນາມຊື່ພະເຈົ້າຢາເວ. ດັ່ງນັ້ນເນາະ ເຮົາຈະເຫັນໄດ້ວ່າໃນຊີວິດແຫ່ງຄວາມເຊື່ອຂອງອາບຣາຮຳ, ລາວບໍ່ໄດ້ຮັບພະສັນຍາເລື່ອງແຜ່ນດິນຕາມທີ່ໄດ້ສຳເລັດເປັນຈິງ. ແຕ່ຖ້າພີ່ນ້ອງມາເບິ່ງຢູ່ໃນພະທຳເຮັບເລີບົດທີ 11 ຂໍ້ 9 ພວກພີ່ນ້ອງຈະເຫັນຫຍັງຢູ່ໃນພະຄຳຂໍ້ນີ້ເນາະ. ອາບຣາຮຳໄດ້ໃຊ້ຊີວິດໃນເຕັນຮ່ວມກັບອີຊາກ ແລະ ຢາໂຄບ, ເຝົ້າລໍຄອຍການສຳແດງພະສັນຍາໃຫ້ເປັນຈິງ ດ້ວຍການສ້າງແທ່ນບູຊາ. ອາບຣາຮຳຈຶ່ງໄດ້ສະແດງໃຫ້ເຫັນຊີວິດຂອງເຂົາໃນຖານະຊີວິດແຫ່ງການນະມັດສະການເນາະ. ຕໍ່ໄປແມ່ນໂມເຊ. ໃນສະໄໝຂອງໂມເຊ, ດັ່ງທີ່ເຮົາໄດ້ຮຽນຮູ້, ຢາໂຄບ, ອິດສະຣາເອວ ແລະ ບຸດຊາຍຂອງລາວ ໄດ້ອົບພະຍົບໄປຍັງອີຢິບ ເນື່ອງຈາກເກີດການກັນດານອາຫານຄັ້ງໃຫຍ່. ໂຢເຊບໄດ້ຈັດຕຽມຫົນທາງໃຫ້ກັບພວກເຂົາໄດ້ຮັບຄວາມລອດ. ຜູ້ຄົນເຕີບໂຕ, ມີບຸດຍິງບຸດຊາຍຫຼວງຫຼາຍ ແລະ ທະວີຫຼາຍຍິ່ງຂຶ້ນ. ເຮົາສາມາດຮຽນຮູ້ໃນພະທຳອົບພະຍົບໄດ້. ເຮົາມີຜູ້ຄົນຫຼາຍກວ່າ 2 ລ້ານຄົນ, ແມ່ນບໍ່ພີ່ນ້ອງ? ທີ່ພ້ອມຈະໄປຍັງດິນແດນທີ່ພະເຈົ້າຊົງສັນຍາໄວ້ ເພື່ອໃຫ້ພະເຈົ້າຊົງສຳແດງທີ່ປະທັບຂອງພະອົງແກ່ພວກເຂົາ, ເພື່ອໃຫ້ພວກເຂົາຮູ້ຈັກການປະທັບຂອງພະອົງ. ພະອົງຊົງບັນຊາໃຫ້ພວກເຂົາສ້າງພັບພາ. ແລະ ໃນພະທຳໜັງສືອົບພະຍົບບົດທີ 25 ເນາະ ຂໍ້ 8 ຫາຂໍ້ 9 ບອກວ່າ ຊາວອິດສະຣາເອນຕ້ອງສ້າງ ຫໍເຕັນສັກສິດສຳລັບເຮົາ ເພື່ອວ່າເຮົາຈະຢູ່ທ່າມກາງພວກເຂົາ. ແລະ ໃນຂໍ້ 9 ບອກວ່າ, ຈົ່ງເຮັດຫໍເຕັນສັກສິດ ແລະ ເຄື່ອງປະກອບນັ້ນ ຕາມແບບແຜນທີ່ເຮົາຈະສຳແດງໃຫ້ກັບເຈົ້າໄດ້ເຫັນ. ພະເຈົ້າໄດ້ຊົງອະທິບາຍລາຍລະອຽດວ່າ ພະອົງຈະສຳແດງແບບແຜນຂອງພັບພາໃຫ້ພວກເຂົາເຫັນຢ່າງໃດ, ແມ່ນບໍ່? ເພື່ອພວກເຂົາຈະໄດ້ສ້າງມັນຂຶ້ນແບບເໝາະສົມເນາະ. ແລະ ເມື່ອປະຊາຊົນຂອງພະເຈົ້າໄດ້ຕັ້ງໝັ້ນແລ້ວ, ພວກເຂົາກຳລັງຈະເຂົ້າສູ່ແຜ່ນດິນຄານາອານ. ພະເຈົ້າຈຶ່ງປະທານຂ່າວປະເສີດແຫ່ງດວງຕາແກ່ພວກເຂົາຜ່ານທາງພັບພາ ແລະ ຜ່ານທາງປະໂລຫິດ. ຊົນຊາດອິດສະຣາເອນທັງໝົດຈຶ່ງສາມາດມາລວມຕົວກັນເພື່ອປາກົດຕົວຕໍ່ໜ້າພະຜູ້ເປັນເຈົ້າ ເພື່ອນະມັດສະການພະອົງ. ແຕ່ສິ່ງທີ່ກ່ຽວກັບພັບພາ ຄືມັນເປັນເຕັນ, ມັນບໍ່ແມ່ນສະຖານທີ່ນະມັດສະການທີ່ຖາວອນ. ແລ້ວມັນເກີດຫຍັງຂຶ້ນພີ່ນ້ອງ? ເມື່ອດາວິດໄດ້ຮັບພັນທະສັນຍາໃນພະທຳ 2 ຊາມູເອນ ບົດ 7 ເຫັນບໍ່? ດາວິດຕ້ອງການສ້າງພະວິຫານເພື່ອພະເຈົ້າ, ເພາະເຂົາເຫັນວ່າການປະທັບຂອງພະຜູ້ເປັນເຈົ້ານັ້ນປາກົດໃຫ້ເຫັນຜ່ານເຕັນເທົ່ານັ້ນ. ແຕ່ເນື່ອງຈາກວ່າດາວິດເປັນນັກຮົບ, ພະເຈົ້າຈຶ່ງຕັດວ່າ ບໍ່ແມ່ນເຈົ້າຈະເປັນຜູ້ສ້າງພະວິຫານໃຫ້ກັບເຮົາ, ແຕ່ແມ່ນໂຊໂລໂມນບຸດຊາຍຂອງເຈົ້າຈະເປັນຜູ້ສ້າງ. ດັ່ງນັ້ນນະ ໃຫ້ເຮົາມາອ່ານຢູ່ໃນພະທຳ 2 ຂ່າວຄາວ ບົດ 6 ຂໍ້ 2 ນະພີ່ນ້ອງ. ຊົງກ່າວວ່າ, ບັດນີ້ຂ້ານ້ອຍໄດ້ສ້າງວິຫານອັນສູງສະຫງ່າ ເປັນສະຖານທີ່ທີ່ໃຫ້ພະອົງຢູ່ຕະຫຼອດໄປ. ແລະ ຫຼັງຈາກທຸກສິ່ງທຸກຢ່າງໄດ້ຖືກສ້າງຂຶ້ນຢູ່ໃນພະທຳ 2 ຂ່າວຄາວ ບົດ 6 ຂໍ້ 2, ໂຊໂລໂມນສາລະພາບວ່າ, ບັດນີ້ຂ້ານ້ອຍໄດ້ສ້າງວິຫານອັນສູງສະຫງ່າ ເປັນສະຖານທີ່ທີ່ໃຫ້ພະອົງຢູ່ຕະຫຼອດໄປ. ແມ່ນບໍ່? ພີ່ນ້ອງລອງຄິດເບິ່ງວ່າ ອາດຳໄດ້ຕົກຕ່ຳລົງໃນຄວາມບາບ ແມ່ນບໍ່? ແລະ ເຂົາໄດ້ຖືກໄລ່ອອກຈາກສວນເອເດນ ແລະ ພະສິລິຂອງພະຜູ້ເປັນເຈົ້າກໍສູນສິ້ນໄປ ແມ່ນບໍ່? ແລະ ຜ່ານທາງໂນອາ, ອາບຣາຮຳ, ໂມເຊ ໄປຈົນເຖິງໂຊໂລໂມນ, ຕະຫຼອດປະຫວັດສາດແຫ່ງການໄຖ່ບາບ ແມ່ນບໍ່? ພະເຈົ້າໄດ້ຊົງພະຍາຍາມຟື້ນຟູທີ່ປະທັບຂອງພະອົງກັບປະຊາຊົນຂອງອົງພະຜູ້ເປັນເຈົ້າ. ພະເຈົ້າຊົງພະຍາຍາມຟື້ນຟູການສະຖິດຢູ່ຂອງພະອົງ ແລະ ທ້າຍທີ່ສຸດ ຫຼັງຈາກເລື່ອງໄຮ້ສາລະທັງໝົດທີ່ເກີດຂຶ້ນ ແມ່ນບໍ່? ນັບຕັ້ງແຕ່ອາດຳໄດ້ຕົກຢູ່ໃນຄວາມບາບ ໂດຍໂຊໂລໂມນ ຊຶ່ງຊື່ຂອງເຂົາໝາຍເຖິງສັນຕິພາບໃນນະຄອນເຢຣູຊາເລັມ ຊຶ່ງໝາຍເຖິງຮາກຖານແຫ່ງສັນຕິພາບ. ພະວິຫານຂອງພະເຈົ້າຈຶ່ງຖືກສ້າງຂຶ້ນໃໝ່. ຈົນເຖິງຕອນນີ້ ເຮົາໄດ້ທົບທວນສິ່ງທີ່ເຮົາໄດ້ສຶກສາໃນຊ່ວງ 3 ສັບດາທີ່ຜ່ານມາໄວ້ແບບລວມໆເນາະ ວ່າເປັນແນວໃດ. ແລະ ຕອນນີ້ເຮົາມາເບິ່ງຢູ່ໃນພະທຳ 2 ຂ່າວຄາວ ບົດ 7 ຂໍ້ທີ 19 ຫາຂໍ້ທີ 22. ແຕ່ຖ້າເຈົ້າ ແລະ ປະຊາຊົນຂອງເຈົ້າບໍ່ເຊື່ອຟັງກົດບັນຍັດ ແລະ ຂໍ້ຄຳສັ່ງທີ່ເຮົາໄດ້ໃຫ້ພວກເຈົ້າ ແລະ ຫັນໄປຂາບໄຫວ້ບັນດາພະອື່ນ, ເຮົາກໍຈະຍົກຍ້າຍພວກເຈົ້າອອກຈາກດິນແດນ ຊຶ່ງເຮົາໄດ້ໃຫ້ພວກເຈົ້າ ແລະ ເຮົາຈະປະຖິ້ມພະວິຫານນີ້ ຊຶ່ງເຮົາໄດ້ເຮັດໃຫ້ເປັນສະຖານທີ່ສັກສິດເພື່ອນະມັດສະການເຮົາ. ປະຊາຊົນທົ່ວທຸກໆບ່ອນຈະຍໍຢັນ ແລະ ໝິ່ນປະໝາດ ແລະ ໝິ່ນປະໝາດສະຖານທີ່ນີ້. ໃນເວລານີ້ພະວິຫານເປັນທີ່ຍົກຍໍຢ່າງສູງສົ່ງແທ້, ແຕ່ແລ້ວໃນເວລານັ້ນທຸກໆຄົນກໍຜ່ານໄປ ກໍຈະສະດຸ້ງໃນໃຈ ແລະ ຖາມວ່າ ເປັນຫຍັງພະເຈົ້າຢາເວຈຶ່ງເຮັດກັບດິນແດນ ແລະ ວິຫານເຊັ່ນນີ້? ຄົນທັງຫຼາຍຈະຕອບວ່າ ກໍເພາະພວກເຂົາປະຖິ້ມພະເຈົ້າຢາເວ, ພະເຈົ້າຂອງພວກເຂົາ ຜູ້ທີ່ໄດ້ນຳພາບັນພະບຸລຸດຂອງພວກເຂົາອອກຈາກປະເທດເອຢິບ. ພວກເຂົາຈົງຮັກພັກດີຕໍ່ບັນດາພະອື່ນ ແລະ ຂາບໄຫວ້ພະເຫຼົ່ານັ້ນ. ສະນັ້ນ ພະອົງຈຶ່ງນຳໄພພິບັດຫຼາຍຢ່າງມາສູ່ພວກເຂົາ. ແລະ ໃນຕອນນີ້ເນາະພີ່ນ້ອງ, ລອງໃຫ້ພີ່ນ້ອງນຶກເຖິງພະທຳປະຖົມມະການບົດທີ 2 ທີ່ກ່າວວ່າ ພະເຈົ້າຊົງປູກສວນ ແມ່ນບໍ່? ແລະ ຊົງໃຫ້ຊາຍຄົນນັ້ນຢູ່ທີ່ນັ້ນ. ແລະ ຫຼັງຈາກທີ່ພະອົງເຈົ້າໄດ້ເຮັດເຊັ່ນນັ້ນແລ້ວ, ເຈົ້າທັງຫຼາຍກ່າວວ່າເຈົ້າຈະດູແລສວນນັ້ນແບບໃດ? ແລະ ການດູແລສວນກໍຄືຊາມາ. ດັ່ງນັ້ນເຈົ້າທັງຫຼາຍຈົ່ງກະທຳການນະມັດສະການ ແລະ ຮັກສາ ແລະ ຄຸ້ມຄອງ ເຫັນບໍ່? ພະວະຈະນະທຳຂອງພະເຈົ້າ. ຫຼັງຈາກທີ່ພະວິຫານສ້າງຂຶ້ນແລ້ວ ແລະ ພະເຈົ້າກ່າວວ່າແບບໃດພີ່ນ້ອງ? ຖ້າທ່ານລະຖິ້ມຄຳສັ່ງ ແລະ ກົດບັນຍັດຂອງເຮົາ, ເວົ້າອີກແບບໜຶ່ງຄື ຖ້າທ່ານບໍ່ປະພຶດຕາມຖ້ອຍຄຳຂອງເຮົາ ແລະກະຫັນໄປຮັບໃຊ້ ແລະກະນະມັດສະການພະອື່ນ, ດັ່ງນັ້ນ ຖ້າທ່ານຍັງຢູ່ ຈົ່ງເບິ່ງເຖີດ, ການທີ່ພວກທ່ານປ່ອຍໃຫ້ສິ່ງອື່ນທີ່ບໍ່ແມ່ນພະຜູ້ເປັນເຈົ້າທີ່ແທ້ຈິງເຂົ້າມາກ່ຽວຂ້ອງ. ພະເຈົ້າກ່າວວ່າ ເຮົາຈະຖອນຮາກຖອນໂຄນທ່ານອອກຈາກແຜ່ນດິນນີ້, ບ້ານນີ້ຈະຕ້ອງຖືກຂັບໄລ່ອອກໄປ. ນັ້ນຄືຄວາມໝາຍ. ຟັງແລ້ວຄຸ້ນໆເນາະ ກັບສວນເອເດນ ແມ່ນບໍ່ພີ່ນ້ອງ? ມັນຖືກປູກໄວ້ຢູ່ໃນທີ່ນັ້ນ. ອາດຳຄວນຈະນະມັດສະການພະເຈົ້າ ແລະ ຮັກສາພະວະຈະນະຂອງອົງພະຜູ້ເປັນເຈົ້າ. ແຕ່ລາວເຮັດບໍ່ໄດ້. ລາວຖືກຂັບໄລ່ອອກໄປຈາກສວນຂອງເອເດນ. ພະເຈົ້າໄດ້ຊົງໃຊ້ພາບດຽວກັນກັບພະວິຫານທີ່ສ້າງຂຶ້ນໃນຂະນະນີ້ ເພື່ອສ້າງຄວາມສຳພັນກັບປະຊາຊົນຂອງອົງພະຜູ້ເປັນເຈົ້າ ຜ່ານການນະມັດສະການ, ການຮັກສາບັນຍັດຂອງພະອົງ, ການນະມັດສະການອົງພະຜູ້ເປັນເຈົ້າ. ແຕ່ຖ້າເຮົາບໍ່ເຮັດເຊັ່ນນັ້ນ, ພະຜູ້ເປັນເຈົ້າບອກວ່າ ພະອົງຈະຖອດຖອນ ແລະ ຂັບໄລ່ພວກເຮົາອອກໄປ. ແລະ ໃນສ່ວນທີ່ເຫຼືອຂອງຂໍ້ນີ້ກໍມີຂໍ້ຄວາມວ່າ ຜູ້ຄົນຈະຕົກຕະລຶງກັບຄວາມພິນາດທີ່ພະຜູ້ເປັນເຈົ້າໄດ້ນຳມາ. ພວກເຂົາຈະເວົ້າວ່າ ເປັນຫຍັງພວກເຂົາຈຶ່ງເຮັດແບບນີ້? ແລະ ພວກເຂົາຈະກ່າວວ່າ ເປັນຫຍັງພວກເຂົາຈຶ່ງເຮັດແບບນີ້? ແລະ ຈະກ່າວວ່າ ເພາະພວກເຂົາລະຖິ້ມອົງພະຜູ້ເປັນເຈົ້າແຫ່ງບັນພະບຸລຸດຂອງພວກເຂົາ, ພວກເຂົາຈຶ່ງນະມັດສະການພະເຈົ້າອື່ນ. ແລະ ນັ້ນຄືເຫດຜົນທີ່ຄວາມຍາກລຳບາກ ແລະ ຄວາມທຸກຍາກທັງໝົດເກີດຂຶ້ນກັບພວກເຂົາ. ດັ່ງນັ້ນ ເມື່ອພີ່ນ້ອງພິຈາລະນາກ່ຽວກັບບູຮານຄະດີຂອງໂລກ, ແທ້ຈິງແລ້ວມີນັກບູຮານຄະດີຈຳນວນຫຼວງຫຼາຍທີ່ເດີນທາງໄປໃນປະເທດອິດສະຣາເອນ. ພວກເຂົາສຶກສາວ່າພະວິຫານເຄີຍຢູ່ຈຸດໃດແທ້. ການສຶກສາບ່ອນທີ່ເປັນສະຖານທີ່, ສິ່ງທີ່ເປັນຊາກທີ່ຫຼົງເຫຼືອຢູ່. ພວກເຂົາກ່າວວ່າ ຈາກຫຼັກຖານທາງບູຮານຄະດີທີ່ພວກເຮົາໄດ້ຮັບ, ບໍ່ມີທາງເປັນໄປໄດ້ເລີຍທີ່ພະວິຫານຈະງົດງາມ ແລະ ຮຸ່ງເຮືອງຢ່າງທີ່ພະຄຳພີກ່າວໄວ້. ເພາະຢູ່ໃນຈຸດນັ້ນບໍ່ມີຫຍັງຫຼົງເຫຼືອໃຫ້ເຫັນເລີຍ ແລະ ພວກເຂົາໃຊ້ສິ່ງນັ້ນເປັນຂໍ້ອ້າງ. ເຮົາບໍ່ເຄີຍເຫັນຫຼັກຖານ. ດັ່ງນັ້ນ ພະຄຳພີອາດຈະເວົ້າເກີນຈິງກ່ຽວກັບຄວາມຍິ່ງໃຫຍ່ຂອງພະວິຫານ. ນັ້ນຄືສິ່ງທີ່ນັກວິຊາການທາງໂລກໄດ້ເວົ້າເຖິງ. ແຕ່ຖ້າພີ່ນ້ອງເບິ່ງຢູ່ໃນພະທຳ 2 ຂ່າວຄາວ ບົດ 7 ຂໍ້ທີ 19 ຫາຂໍ້ທີ 22 ໄດ້ຊົງກ່າວໄວ້ວ່າ ຖ້າປະຊາກອນຂອງພະເຈົ້າບໍ່ນະມັດສະການພະອົງຢ່າງຖືກຕ້ອງ, ຫາກພວກເຂົາລະເມີດທຳພະບັນຍັດຂອງພະອົງ, ພະເຈົ້າຈະຊົງເຮັດຫຍັງ? ພະອົງຈະຊົງຂັບໄລ່ພວກເຂົາອອກ, ພະອົງຈະທຳລາຍບ້ານ, ພະອົງຈະຊົງຖອດຖອນ, ຖອນຮາກ, ຖອນໂຄນພວກເຂົາ. ແລະ ໃນພະວະຈະນະທຳນັ້ນຂຽນໄວ້ວ່າ ທຸກຄົນທີ່ຜ່ານໄປຈະຕົກຕະລຶງ. ເຫດໃດພະເຈົ້າຈຶ່ງເຮັດແບບນັ້ນກັບແຜ່ນດິນນີ້? ພີ່ນ້ອງເຫັນບໍ່? ພະເຈົ້າເວົ້າວ່າພະອົງຈະເຮັດສິ່ງເຫຼົ່ານີ້ໃຫ້ເປັນສຸພາສິດ ແລະ ພະຄຳພີກໍເກີດຂຶ້ນໂດຍທີ່ບໍ່ມີອີ່ຫຍັງຢູ່ໃນຫັ້ນເລີຍ. ດັ່ງນັ້ນ ສິ່ງທີ່ເຮົາເຫັນໃນປັດຈຸບັນ ຄືສິ່ງທີ່ນັກບູຮານຄະດີກຳລັງຄົ້ນພົບ ແລະ ສຶກສາຢູ່ ໂດຍກ່າວວ່າ ບໍ່ມີທາງທີ່ຈະມີພະວິຫານຢູ່ທີ່ນີ້, ຊຶ່ງແທ້ຈິງແລ້ວເປັນການສຳເລັດຕາມພະວະຈະນະຂອງພະເຈົ້າ, ເປັນພະຍານເຖິງຄວາມພິນາດທີ່ຈະເກີດຂຶ້ນ ຫາກທ່ານບໍ່ຮັກສາພະວະຈະນະທຳຂອງພະເຈົ້າ, ຫາກທ່ານບໍ່ນະມັດສະການພະເຈົ້າຢ່າງຖືກຕ້ອງ. ດັ່ງນັ້ນເນາະ, ພະສິລິຂອງພະເຈົ້າຈຶ່ງຖືກພາກອອກໄປຈາກພະວິຫານ ແລະ ຜູ້ເຜີຍພະວະຈະນະເອເຊກຽນເປັນພະຍານເຖິງເລື່ອງນີ້ຢູ່ໃນພະທຳເອເຊກຽນບົດ 7 ຂໍ້ທີ 20 ຫາ 22 ບອກວ່າ ພວກເຂົາປ່ຽນຄວາມງາມຂອງເຄື່ອງປະດັບຂອງເຂົາ ໃຫ້ເປັນຄວາມອວດໂອ່ງ, ພວກເຂົາສ້າງຮູບເຄົາລົບຂອງສິ່ງທີ່ໜ້າສະອິດສະອຽນ. ແລະ ສະນັ້ນເຮົາຈຶ່ງເຮັດໃຫ້ຊັບສົມບັດນັ້ນຊຸກດັນໃຫ້ພວກເຂົາເກີດຄວາມເບື່ອໜ່າຍ. ແລະ ເອເຊກຽນໄດ້ອະທິບາຍລາຍລະອຽດ. ສະນັ້ນ, ຂ້າພະເຈົ້າຂໍໃຫ້ພີ່ນ້ອງໄດ້ອ່ານພະທຳເອເຊກຽນບົດ 7 ບົດ 8 ເນາະ ເພີ່ມເຕີມວ່າສິ່ງດັ່ງກ່າວນີ້ຖືກຂຽນໄວ້ຢ່າງໃດ. ແຕ່ພະເຈົ້າໄດ້ເວົ້າວ່າ ຮູບເຄົາລົບ ແລະ ສິ່ງໜ້າສະອິດສະອຽນທັງໝົດທີ່ພວກເຂົານຳມາໄວ້ໃນພະວິຫານຂອງອົງພະຜູ້ເປັນເຈົ້າ ແລະ ເຂົາໄດ້ບູຊາເທບພະເຈົ້າປອມໃນສະຖານທີ່ທີ່ພວກທ່ານນະມັດສະການພະເຈົ້າເທົ່ານັ້ນ. ແລະ ຕໍ່ໄປເຮົາຈະມາມອບສິ່ງເຫຼົ່ານີ້ໄວ້ໃນມືຂອງຊາວຕ່າງຊາດ ແລະ ຂອງທີ່ປຸ້ນສະດົມແກ່ຄົນຊົ່ວຮ້າຍແຫ່ງແຜ່ນດິນໂລກ ໃຫ້ເປັນຂອງທີ່ປຸ້ນສະດົມ ແລະ ພວກເຂົາຈະເຮັດໃຫ້ມັນເປັນມົນທິນ. ເຮົາຈະຫັນພະພັກໄປຈາກພວກເຂົາ ແລະ ພວກເຂົາຈະເຮັດໃຫ້ສະຖານທີ່ລັບຂອງເຮົາເປັນມົນທິນ, ຊຶ່ງໂຈນຈະເຂົ້າໄປ ແລະ ເຮັດໃຫ້ມັນເປັນມົນທິນ. ດັ່ງນັ້ນເນາະ, ພະຄຳພີຕອນຕົ້ນຂອງເຮົາກ່າວໄວ້ວ່າຢ່າງໃດ? ບາບິໂລນທັງໝົດໄດ້ມາເຖິງແລ້ວ ແລະ ພວກເຂົາຂະໂມຍຊັບສົມບັດທັງໝົດໃນພະນິເວດຂອງພະເຈົ້າ. ດັ່ງນັ້ນ, ພະວະຈະນະທີ່ພະເຈົ້າຊົງປະກາດນີ້ຈຶ່ງສຳເລັດເປັນຈິງຢ່າງແນ່ນອນ. ໃຫ້ເຮົາໄປອ່ານຢູ່ໃນພະທຳເອເຊກຽນບົດ 10 ຂໍ້ທີ 18 ນຳກັນ. ແລະ ສະຫງ່າລາສີຂອງພະເຈົ້າຢາເວກໍໄດ້ຈາກທາງເຂົ້າຂອງພະວິຫານ ແລະ ເຄື່ອນຍ້າຍໄປຢູ່ເໜືອເຄຣູບເຫຼົ່ານັ້ນ. ເອເຊກຽນຈຶ່ງເບິ່ງເຫັນພະສິລິຂອງພະເຈົ້າທີ່ຫາຍໄປຈາກພະວິຫານຢ່າງຊັດເຈນ ແລະ ຢູ່ໃນຕົວຂອງທ່ານເອງ ແລະ ໃນລາຍລະອຽດອັນຊັດເຈນຂອງທ່ານເອງ. ແລະ ຖ້າບໍ່ມີພະສິລິຂອງພະເຈົ້າ, ພະວິຫານກໍບໍ່ມີຈຸດປະສົງໃດໆອີກຕໍ່ໄປ. ເມື່ອພະພາໄດ້ຖືກສ້າງຂຶ້ນ, ພະສິລິຂອງພະເຈົ້າກໍປາກົດວ່າ ພະເຈົ້າຊົງຢູ່ກັບປະຊາກອນຂອງພະອົງ. ເມື່ອພະວິຫານຖືກສ້າງຂຶ້ນຄັ້ງທຳອິດ, ໂຊໂລໂມນໄດ້ສາລະພາບວ່າ ພະນິເວດນີ້ເປັນທີ່ປະທັບຂອງອົງພະຜູ້ເປັນເຈົ້າ ແລະ ພະສິລິຂອງພະເຈົ້າກໍເຕັມພະວິຫານ. ແຕ່ຕອນນີ້ເນາະພີ່ນ້ອງ, ເພາະຄວາມເສື່ອມຊາມລົງທີ່ປະຊາຊົນກຳລັງໄດ້ກະທຳ, ພະສິລິຂອງພະເຈົ້າຈຶ່ງກຳລັງສູນສິ້ນໄປ. ເອເຊກຽນເຫັນເຊັ່ນນັ້ນ ແລະ ເພິ່ນກໍເປັນພະຍານເຖິງເລື່ອງນີ້. ເພິ່ນໄດ້ກ່າວວ່າ, ຈົ່ງເລີກນັບຖືຮູບເຄົາລົບພະນິເວດຂອງພະເຈົ້າເສຍ, ພະຜູ້ເປັນເຈົ້າກໍຈະທຳລາຍມັນເສຍ. ຖ້າທ່ານຍັງເຮັດເຊັ່ນນີ້ຢູ່ ແລະ ມັນເກີດຂຶ້ນເຊັ່ນນີ້, ພະວິຫານຈຶ່ງຖືກທຳລາຍ. ຢູ່ໃນພະທຳເອເຊກຽນບົດທີ 33 ຂໍ້ທີ 21 ບອກວ່າ, ໃນວັນທີ 5 ຂອງເດືອນ 10 ກົງກັບປີທີ 12 ແຫ່ງການເປັນສະເຫຼີຍໃນຕ່າງຖິ່ນຂອງພວກເຮົາ, ມີຊາຍຄົນໜຶ່ງໄດ້ປົບໜີຈາກນະຄອນເຢຣູຊາເລັມມາບອກຂ້າພະເຈົ້າວ່າ, ນະຄອນເຢຣູຊາເລັມແຕກແລ້ວ. ແລະ ໃນພະຄຳຕອນນີ້ເນາະພີ່ນ້ອງ, ເອເຊກຽນເປັນໃບ້, ລາວປາກບໍ່ໄດ້, ລາວປາກກຶກ. ໃນຕະຫຼອດການປະຕິບັດກິດຈະການທາງສາສະໜາຂອງລາວ, ຊຶ່ງເປັນໝາຍສຳຄັນຢ່າງໜຶ່ງທີ່ສະແດງໃຫ້ເຫັນວ່າພະເຈົ້າຊົງສຳແດງຄວາມເປັນໃບ້ປາກກຶກຂອງລາວ ແລະ ລາວຈະສາມາດເວົ້າໄດ້ສະເພາະໃນບາງຊ່ວງທີ່ເຈາະຈົງເທົ່ານັ້ນ. ເມື່ອພະວິຫານຕ້ອງປະກາດ, ແຕ່ຫຼັງຈາກທີ່ພະວິຫານຖືກທຳລາຍ, ເຮົາເຫັນງານອັນໜ້າອັດສະຈັນກຳລັງເກີດຂຶ້ນ. ພີ່ນ້ອງ, ຢູ່ໃນພະທຳເອເຊກຽນບົດທີ 33 ຂໍ້ທີ 22 ບອກວ່າ, ໃນຕອນຄ່ຳກ່ອນຊາຍຄົນນັ້ນມາເຖິງ, ຂ້າພະເຈົ້າຕົກຢູ່ພາຍໃຕ້ອຳນາດຂອງພະເຈົ້າຢາເວ. ເມື່ອຊາຍຄົນນັ້ນມາຮອດໃນຕອນເຊົ້າ, ພະອົງຈຶ່ງໄດ້ໃຫ້ຂ້າພະເຈົ້າມີລິດປາກເວົ້າໄດ້ອີກ. ໃນພະທຳເອເຊກຽນບົດທີ 33, ສິ່ງທີ່ເອເຊກຽນປະກາດນັ້ນແຕກຕ່າງໄປຈາກສິ່ງທີ່ເຂົາໄດ້ປະກາດມາຈົນເຖິງຕອນນີ້ຫຼາຍ. ຈົນກະທັ່ງຕອນນີ້ເອເຊກຽນໄດ້ປະກາດການພິພາກສາ. ເຂົາພະຍາກອນເຖິງການທຳລາຍລ້າງ. ເຂົາພະຍາກອນເຖິງການທີ່ພະຜູ້ເປັນເຈົ້າໄດ້ຊົງໂປຍຝົນລົງມາ, ຄວາມຫວາດກົວ ແລະ ຄຳສາບແຊ່ງແກ່ຜູ້ຄົນ. ແລ້ວພະວິຫານກໍຖືກທຳລາຍ. ແຕ່ຫຼັງຈາກນັ້ນ, ເມື່ອປະຊາກອນຂອງພະເຈົ້າຕົກຢູ່ໃນຄວາມບາບ, ເພາະໃນໃຈຂອງພວກເຂົາຄິດວ່າພະເຈົ້າຈະຊົງສະຖິດຢູ່ກັບພວກເຂົາສະເໝີ ແລະ ຟື້ນຟູພວກເຂົາ, ກອບກູ້ພວກເຂົາ ແລະ ພະອົງຈະຊົງປົກປ້ອງພະວິຫານຕະຫຼອດໄປ. ແນ່ນອນ, ແນ່ນອນວ່າພວກເຂົາມີຄວາມເຂົ້າໃຈທີ່ຜິດພາດທີ່ສຸດ, ເສື່ອມຊາມທີ່ສຸດກ່ຽວກັບພະວິຫານຂອງພະເຈົ້າ ແລະ ການນະມັດສະການພະເຈົ້າຢ່າງຖືກຕ້ອງເໝາະສົມ ແລະ ການທຳລາຍພະວິຫານ. ປະຊາກອນຂອງພະເຈົ້າຈຶ່ງສິ້ນຫວັງຢ່າງສິ້ນເຊີງ. ພະວິຫານກາຍເປັນຮູບເຄົາລົບສຳລັບພວກເຂົາ ແລະ ຕອນນີ້ເນາະ ຄວາມເຂົ້າໃຈຂອງພວກເຂົາກ່ຽວກັບພະເຈົ້າກໍຖືກທຳລາຍໄປນຳ. ເອເຊກຽນ ປາກຂອງເພິ່ນຖືກເປີດອອກ ແລະ ເພິ່ນກໍບໍ່ເປັນໃບ້ອີກຕໍ່ໄປ. ແລະ ເມື່ອປະຊາຊົນຕ້ອງການໄດ້ຍິນພະວັດຈະນະຂອງພະເຈົ້າໃນການປອບປະໂລມໃຈ, ເອເຊກຽນກໍລຸກຂຶ້ນ ແລະ ກໍເວົ້າ. ດັ່ງນັ້ນ ເຮົາຈະໄປທີ່ປະເດັນທີສອງ ໃນການຟື້ນຟູພະວິຫານ ຢູ່ໃນພະທຳເອເຊກຽນບົດທີ 34 ຂໍ້ 1. ຈຶ່ງມີການບູລະນະທັງໝົດແປດຄັ້ງ ແລະ ການບູລະນະຄັ້ງທຳອິດຄືການຟື້ນຟູຜູ້ລ້ຽງແກະ ປະໂລຫິດ ເພາະປະໂລຫິດທັງໝົດ. ຜູ້ເຜີຍພະວັດຈະນະເທັດໄດ້ນຳປະຊາຊົນໄປໃນທາງທີ່ຜິດ. ກະສັດຜູ້ຊົ່ວຮ້າຍໄດ້ນຳພາປະຊາຊົນໄປໃນທາງທີ່ຜິດບາບ. ເວົ້າໂດຍສະຫຼຸບຫຍໍ້ໆ ຄືພວກເຂົາ, ພວກເຮົາ, ຜູ້ລ້ຽງແກະທີ່ດີ ແລະ ພະເຈົ້າຕັດວ່າ ເຮົາຈະຟື້ນຟູຜູ້ລ້ຽງແກະ. ໃນພະທຳເອເຊກຽນບົດທີ 34 ຂໍ້ 1 ຫາຂໍ້ທີ 12 ບອກວ່າ, ອົງພະຜູ້ເປັນເຈົ້າ, ພະເຈົ້າກ່າວວ່າ, ເຮົາຈະຊອກຫາ ແລະ ເບິ່ງແຍງລ້ຽງດູແກະຂອງເຮົາ, ດັ່ງຜູ້ລ້ຽງເອົາໃຈໃສ່ເຕົ້າໂຮມແກະທີ່ໄດ້ແຕກຝູງໄປນັ້ນ ມາໂຮມເຂົ້າກັນອີກສັນໃດ, ເຮົາກໍຈະນຳເອົາແກະທີ່ໄດ້ແຕກຝູງໄປໃນຍາມອັນຕະລາຍ ແລະ ໃນຍາມອັນມືດມົນກັບຄືນມາຈາກທຸກບ່ອນສັນນັ້ນ. ເມື່ອອິດສະຣາເອນຖືກກວາດຕ້ອນໄປເປັນສະເຫຼີຍ, ເມື່ອພະວິຫານຖືກທຳລາຍ, ເປັນການບອກວ່າມັນເປັນວັນທີ່ມືດຄຶ້ມ. ປະຊາກອນຂອງພະເຈົ້າຈະກະຈັດກະຈາຍໄປເໝືອນແກະທີ່ໄດ້ແຕກກະຈາຍໄປ. ແຕ່ພະອົງເຈົ້າຕັດວ່າ ພະອົງຈະຊົງຊ່ວຍກູ້ພວກເຂົາ ແລະ ລວບລວມພວກເຂົາທັງໝົດເຂົ້າດ້ວຍກັນອີກ. ໃຫ້ພີ່ນ້ອງຈື່ໄວ້ວ່າ ພະເຈົ້າໄດ້ຕັດໄວ້ໃນພະວັດຈະນະຂອງພະອົງວ່າ ຖ້າເຈົ້າບໍ່ເຊື່ອຟັງເຮົາ, ຖ້າເຈົ້າບໍ່ເຊື່ອຟັງ, ຖ້າເຈົ້າບໍ່ນະມັດສະການເຮົາ, ຖ້າເຈົ້າບໍ່ຮັກສາພະວັດຈະນະທຳຂອງເຮົາ, ເຮົາຈະຖອນຮາກຖອນໂຄນເຈົ້າ ແລະ ຂັບໄລ່ເຈົ້າອອກຈາກທີ່ປະທັບຂອງເຮົາ. ດູສິ່ງທີ່ພະອົງຕັດ. ເຮົາຈະຖອນຮາກຖອນໂຄນເຈົ້າ ແລະ ຂັບໄລ່ເຈົ້າອອກໄປ. ພີ່ນ້ອງ, ໃຫ້ພີ່ນ້ອງເບິ່ງສິ່ງທີ່ພະຜູ້ເປັນເຈົ້າໄດ້ຊົງກ່າວເນາະ ຢູ່ໃນພະທຳເອເຊກຽນບົດທີ 34 ຂໍ້ 9 ບອກວ່າ ເມື່ອພະເຈົ້າຊົງສັນຍາເຖິງລົມຫາຍໃຈ ແມ່ນບໍ່? ເຮົາຈະມອບທົ່ງນາອັນອຸດົມສົມບູນທັງຫຼາຍໃຫ້ພວກເຂົາ ແລະ ຈະໃຫ້ການອຶດຢາກໃນດິນແດນສິ້ນສຸດໄປ. ຊົນຊາດອື່ນໆຈະບໍ່ດູໝິ່ນປະໝາດພວກເຂົາອີກຕໍ່ໄປ. ໃນສະໄໝບູຮານເນາະ ເມື່ອຊົນຊາດໜຶ່ງເອົາຊະນະອີກຊົນຊາດໜຶ່ງໄດ້, ເວົ້າອີກແບບໜຶ່ງກໍຄື ຊົນຊາດຂອງພະເຈົ້າ ຜູ້ທີ່ເອົາຊະນະອີກຊົນຊາດອື່ນ ຍ່ອມມີໄຊເໜືອຊົນຊາດນັ້ນ ແມ່ນບໍ່? ນີ້ເປັນພະຍານຫຼັກຖານວ່າຊົນຊາດໃດທີ່ພະເຈົ້າເຂັ້ມແຂງກວ່າ ກໍຈະຕົກເປັນທາດໃຫ້ອີກຊົນຊາດໜຶ່ງ. ຫາກອິດສະຣາເອນຖືກເສຍໄຊ ແລະ ພະວິຫານຂອງພະເຈົ້າຖືກທຳລາຍ, ຊົນຊາດທັງໝົດຈະກ່າວວ່າເຈົ້າຖືກທຳລາຍ ເພາະພະເຈົ້າຂອງເຈົ້າອ່ອນແອເກີນໄປ ຫຼື ເຈົ້າຖືກທຳລາຍ ເພາະພະເຈົ້າຂອງເຈົ້າປະຖິ້ມເຈົ້າໄປ. ເຊິ່ງໃນຄວາມໝາຍນີ້ກໍເປັນຄວາມຈິງເນາະ ເພາະວ່າພະເຈົ້າບໍ່ໄດ້ອ່ອນແອ, ແຕ່ພະສິລິຂອງພະເຈົ້າໄດ້ຖືກພາກໄປຈາກພະວິຫານແລ້ວເນາະ. ໃນມຸມມອງທາງດ້ານສາສະໜາ ນີ້ເປັນການດູໝິ່ນອິດສະຣາເອນຈາກຊົນຊາດອື່ນໆທີ່ຢູ່ອ້ອມຂ້າງໃນສະໄໝນັ້ນ. ແຕ່ພະເຈົ້າກຳລັງເວົ້າວ່າ ເຈົ້າຈະຖືກປູກຂຶ້ນມາໃໝ່ ແລະ ເຈົ້າຈະບໍ່ຕ້ອງທົນທຸກກັບການຖືກດູໝິ່ນຢຽບຢາມອີກຕໍ່ໄປ. ແລະ ກ່າວວ່າພວກເຂົາຈະບໍ່ຕົກເປັນເຫຍື່ອຂອງຄວາມອົດຢາກໃນແຜ່ນດິນ. ຫາກມີຄວາມອົດຢາກໃນແຜ່ນດິນ, ນັ້ນໝາຍຄວາມວ່າເຈົ້າບໍ່ສາມາດປູກຜົນໃດໆອີກຕໍ່ໄປ, ແມ່ນບໍ່? ຈະບໍ່ມີການເກັບກ່ຽວອີກຕໍ່ໄປ, ແມ່ນບໍ່? ແຕ່ຖ້າ ພີ່ນ້ອງນຶກຍ້ອນໄປເຖິງເລື່ອງຂອງສວນເອເດນ, ສວນດັ້ງເດີມທີ່ສູນຫາຍໄປ ແລະ ກຳລັງໄດ້ຮັບການຟື້ນຟູກອບກູ້ຄືນໃໝ່. ພະເຈົ້າຊົງຕັດວ່າພະອົງຈະຊົງປູກປະຊາກອນຂອງພະອົງຂຶ້ນໃໝ່ ແລະ ບໍ່ມີການກັນດານອາຫານ, ຊຶ່ງໝາຍຄວາມວ່າຈະມີອາຫານອຸດົມສົມບູນ. ເລື່ອງນີ້ບໍ່ໄດ້ເຮັດໃຫ້ນຶກເຖິງພາບຕົ້ນໄມ້ທີ່ສາມາດກິນໄດ້ໃນສວນເອເດນບໍເນາະ? ຕາມທີ່ພະເຈົ້າໄດ້ຊົງສັນຍາໄວ້ໃນເວລານີ້ເນາະ, ພັນທະສັນຍາແຫ່ງສັນຕິພາບນິລັນດອນ. ໃນພະທຳເອເຊກຽນບົດທີ 37 ຂໍ້ທີ 24 ຫາ 28 ບອກວ່າ, ຜູ້ຮັບໃຊ້ຂອງເຮົາດັ່ງດາວິດຈະເປັນກະສັດຂອງພວກເຂົາ. ພວກເຂົາທັງໝົດຈະຖືກລວມເຂົ້າກັນຢູ່ພາຍໃຕ້ຜູ້ປົກຄອງຄົນດຽວ ແລະ ເຮັດຕາມກົດບັນຍັດຕ່າງໆຂອງເຮົາຢ່າງສັດຊື່. ພວກເຂົາຈະອາໄສຢູ່ໃນດິນແດນທີ່ເຮົາໄດ້ມອບໃຫ້ແກ່ຢາໂຄບ ຜູ້ຮັບໃຊ້ຂອງເຮົາ, ຄືດິນແດນບ່ອນທີ່ປູ່ຍ່າຕາຍາຍຂອງພວກເຂົາໄດ້ອາໄສຢູ່. ພວກເຂົາຈະອາໄສຢູ່ທີ່ນັ້ນຕະຫຼອດໄປ ແລະ ລູກຂອງພວກເຂົາຈະຕະຫຼອດທັງເຊື້ອສາຍທຸກຄົນກໍຈະອາໄສຢູ່ທີ່ນັ້ນດ້ວຍ. ຜູ້ຮັບໃຊ້ຂອງເຮົາດັ່ງດາວິດຈະເປັນກະສັດປົກຄອງພວກເຂົາຕະຫຼອດໄປ. ເຮົາຈະຕັ້ງພັນທະສັນຍາຢ່າງໜຶ່ງກັບພວກເຂົາ ທີ່ຮັບຮອງຄວາມປອດໄພຕະຫຼອດໄປ. ເຮົາຈະໃຫ້ພວກເຂົາຕັ້ງຫຼັກແຫຼ່ງຢູ່ໃນທີ່ນັ້ນ. ເຮົາຈະໃຫ້ປະຊາຊົນຂອງພວກເຂົາເພີ່ມຂຶ້ນ. ເຮົາຈະຕັ້ງພະວິຫານຂອງເຮົາຢູ່ທ່າມກາງພວກເຂົາຕະຫຼອດໄປ. ເຮົາຈະຢູ່ໃນທີ່ນັ້ນກັບພວກເຂົາ. ເຮົາຈະເປັນພະເຈົ້າຂອງພວກເຂົາ ແລະ ພວກເຂົາກໍຈະເປັນປະຊາຊົນຂອງເຮົາ. ແລ້ວຕໍ່ໄປ ຊົນຊາດທັງໝົດຈະຮູ້ວ່າເຮົາແມ່ນພະເຈົ້າຢາເວ ຜູ້ໄດ້ເຮັດໃຫ້ຊາດອິດສະຣາເອນເປັນປະຊາຊົນບໍລິສຸດ. ເມື່ອພະວິຫານຂອງເຮົາຕັ້ງຢູ່ໃນທ່າມກາງພວກເຂົາໃນທີ່ນັ້ນຕະຫຼອດໄປ. ດັ່ງນັ້ນ, ເມື່ອເຮົາພິຈາລະນາພັນທະສັນຍາແຫ່ງສັນຕິພາບນິລັນດອນ, ສັນຕິສຸກນິລັນດອນນີ້, ມັນຄືຄຳປະກາດພັນທະສັນຍາສຸດທ້າຍທີ່ພະອົງເຈົ້າໄດ້ກະທຳ, ຊຶ່ງເປັນໂຄງສ້າງຂອງພັນທະສັນຍາເດີມ ແລະ ເຮົາເຫັນກ່ຽວກັບການຟື້ນຟູຢ່າງຫຼວງຫຼາຍ. ພະສັນຍາຂອງພະຜູ້ເປັນເຈົ້າທີ່ໄດ້ເຮັດໄວ້ຕັ້ງແຕ່ປະຖົມມະການຈົນເຖິງປັດຈຸບັນ, ພະເຈົ້າໄດ້ຊົງຢ້ຳແລ້ວຢ້ຳອີກກ່ຽວກັບການຟື້ນຟູຜູ້ລ້ຽງແກະຂອງພະອົງ. ພະເຈົ້າຊົງຟື້ນຟູກະສັດຂອງພວກເຂົາ, ແມ່ນບໍ່? ພະເຈົ້າໄດ້ຊົງຟື້ນຟູແຜ່ນດິນ. ພະເຈົ້າໄດ້ຊົງຟື້ນຟູທີ່ປະທັບ, ສະຖານທີ່ສັກສິດຂອງພະຜູ້ເປັນເຈົ້າ ແລະ ພະອົງຍັງປະທັບຢູ່ກັບປະຊາຊົນຂອງພະອົງ. ຄວາມສຳພັນຂອງພວກເຂົາໄດ້ຮັບການຟື້ນຟູອີກຄັ້ງ ແລະ ທັງໝົດນີ້ເປັນສິ່ງທີ່ເລັງເຖິງພະເຢຊູຄຣິດ ຜູ້ທີ່ຈະຊົງກະທຳໃຫ້ພະລາຊະກິດຂອງອົງພະຜູ້ເປັນເຈົ້າສຳເລັດ. ພະເຢຊູຄຣິດຜູ້ທີ່ຈະສະເດັດມາເປັນອິມມານູເອລ, ພະເຈົ້າຜູ້ຊົງສະຖິດຢູ່ກັບເຮົາ, ເພື່ອພະວະຈະນະ ແລະ ພະສັນຍາແຫ່ງການຟື້ນຟູນີ້, ເພື່ອໃຫ້ປະຫວັດສາດແຫ່ງການໄຖ່ບາບຂອງອົງພະຜູ້ເປັນເຈົ້າສຳເລັດ. ດັ່ງນັ້ນເນາະພີ່ນ້ອງ, ຈຶ່ງມີການຟື້ນຟູໃນລຳດັບເຊື້ອສາຍວົງຕະກູນ, ແມ່ນບໍ່? ຢູ່ໃນພະທຳມັດທາຍບົດ 1 ຂໍ້ທີ 11 12. ແຕ່ດາວິດເຖິງສະໄໝທີ່ປະຊາຊົນອິດສະຣາເອນຖືກຈັບໄປເປັນສະເລີຍໃນນະຄອນບາບິໂລນ, ມີບັນພະບຸລຸດດັ່ງລາຍຊື່ຕໍ່ລົງໄປນີ້. ມີດາວິດ, ໂຊໂລໂມນ, ແມ່ຂອງລາວເຄີຍເປັນເມຍຂອງອູຣິຢາ, ເຣໂຮໂບອາມ, ອາບິຢາ, ອາສາ, ເຢໂຮຊາຟັດ, ເຢໂຮຣາມ, ອຸດຊີຢາ, ໂຢທາມ, ອາຮາດ, ເຮເຊກິຢາ, ມານາເສ, ອາໂມນ, ໂຢຊີຢາ, ເຢໂຮຍອາກິນ ກັບພວກອ້າຍນ້ອງຂອງຕົນ. ແລະ ໃນຂໍ້ທີ 12 ບອກວ່າ, ແຕ່ສະໄໝຫຼັງຈາກການຖືກຈັບໄປເປັນສະເລີຍຢູ່ໃນນະຄອນບາບິໂລນ ຈົນເຖິງເວລາຂອງອົງພະເຢຊູຄຣິດເກີດ, ມີບັນພະບຸລຸດດັ່ງລາຍຊື່ຕໍ່ໄປນີ້ວ່າ, ເຢໂຮຍອາກິມ, ເຊອານຕີເອນ, ເຢຣູບບາເບນ, ອາບີອຸດ, ເອລີອາກິມ, ອາເຊີ, ຊາໂດກ, ອາກິມ, ເອລີອຸດ, ເອລີອາຊາ, ມັດທານ, ຢາໂຄບ ແລະ ໂຢເຊັບ ຜູ້ທີ່ແຕ່ງງານກັບມາຣີແມ່ຂອງພະເຢຊູເຈົ້າ. ດັ່ງນັ້ນ ຢູ່ໃນພະທຳມັດທາຍບົດ 1 ຂໍ້ທີ 11 ບອກວ່າ ເປັນຂໍ້ສະຫຼຸບຊ່ວງເວລາທີສອງເນາະ, ຊຶ່ງໂດຍພື້ນຖານແລ້ວຄືການລົ້ມສະຫຼາຍຂອງເຢຣູຊາເລັມ ແລະ ການທຳລາຍພະວິຫານ. ໃນພະທຳມັດທາຍບົດທີ 1 ຂໍ້ທີ 12 ເລີ່ມຕົ້ນດ້ວຍຊ່ວງເວລາທີສາມ ແມ່ນບໍ່? ຊຶ່ງກຳນົດໂດຍການກັບໄປຍັງເຢຣູຊາເລັມ, ການສ້າງພະວິຫານຂຶ້ນໃໝ່ ແລະ ເມື່ອພິຈາລະນາພະວິຫານນີ້ ເຮົາຈະເຫັນວ່າພະເຈົ້າຊົງແບ່ງລຳດັບວົງຕະກຸນ. ດັ່ງນັ້ນ, ຊົ່ວອາຍຸຄົນທັງໝົດຕັ້ງແຕ່ອັບຣາຮາມຈົນເຖິງດາວິດ ຈຶ່ງມີ 14 ຊົ່ວຄົນ. ຕັ້ງແຕ່ດາວິດເຖິງການເນລະເທດໄປຍັງກຸງບາບິໂລນ ກໍມີ 14 ຊົ່ວອາຍຸຄົນ ແລະ ຕັ້ງແຕ່ການເນລະເທດຈາກບາບິໂລນໄປເຖິງການກຳເນີດຂອງອົງພະເຢຊູຄຣິດ ກໍມີ 14 ຊົ່ວອາຍຸຄົນ. ເມື່ອນັບຕັ້ງແຕ່ການສະຖາປະນາຊາດໄປຈົນເຖິງການສ້າງພະວິຫານ, ຕັ້ງແຕ່ການທຳລາຍພະວິຫານຈົນໄປເຖິງການສ້າງພະວິຫານຂຶ້ນໃໝ່ ແລະ ກໍນັບຕັ້ງແຕ່ພະວິຫານຖືກສ້າງຂຶ້ນໃໝ່ຈົນເຖິງພະເຢຊູຄຣິດ, ລວມເຂົ້າກັນແລ້ວມີທັງໝົດ 42 ຊົ່ວອາຍຸຄົນ. ນີ້ຄືໂຄງສ້າງຂອງປະຫວັດສາດແຫ່ງການໄຖ່ ແລະ ສ້າງເປັນເລື່ອງທີ່ໜ້າງົດງາມ ຜ່ານການຈັດລະບົບປະຫວັດສາດແຫ່ງການໄຖ່. ຕອນນີ້ເນາະພີ່ນ້ອງ, ໃນແງ່ມຸມໜຶ່ງຂອງພະວິຫານ, ແງ່ມຸມໜຶ່ງຂອງການຟື້ນຟູ ຄືເຮົາຕ້ອງເຂົ້າໃຈວ່ານີ້ຄືການປົດປ່ອຍນັກໂທດ ແລະ ເລີ່ມຕົ້ນດ້ວຍເຢໂຮຍອາກິມ. ດັ່ງນັ້ນ ເຢໂຄນີຍາເນາະ ແລະ ເຢໂຮຍອາກິມ ຈຶ່ງເປັນຊື່ບຸກຄົນຄົນດຽວກັນ. ເລີ່ມຕົ້ນຊ່ວງທີສາມຂອງລຳດັບວົງຕະກຸນ ຊຶ່ງກໍຄືຕົ້ນໄມ້ ແລະ ການຟື້ນຟູ ແລະ ການກ່າວເຖິງເຈົ້າເຢໂຮວາຄິມ ແລະ ເຢໂຄນີຍາ ໄດ້ມີການກ່າວເຖິງທັງສອງຄົນນີ້ແບບໃດ? ໃນພະທຳພັນທະສັນຍາເດີມເນາະ ຢູ່ໃນ 2 ກະສັດ ບົດທີ 25 ຂໍ້ 27 ຫາຂໍ້ທີ 30. ໃນປີທີ່ເຈົ້າເອວິນເມໂຣດັກໄດ້ຂຶ້ນເປັນກະສັດແຫ່ງບາບິໂລນ, ເພິ່ນໄດ້ສະແດງຄວາມເມດຕາຕໍ່ເຈົ້າເຢໂຮຍອາກິນ ກະສັດແຫ່ງຢູດາ ໂດຍປ່ອຍເພິ່ນອອກຈາກຄຸກ. ເຫດການນີ້ໄດ້ເກີດຂຶ້ນໃນວັນທີ 27 ຂອງເດືອນ 12 ໃນປີທີ 37 ຫຼັງຈາກທີ່ກະສັດເຢໂຮຍອາກິນຖືກຈັບໄປເປັນສະເຫຼີຍ. ແລະ ໃນຂໍ້ທີ 29 ບອກວ່າ, ດັ່ງນັ້ນກະສັດເຢໂຮຍອາກິນຈຶ່ງໄດ້ຮັບອະນຸຍາດໃຫ້ປ່ຽນເຄື່ອງນຸ່ງນັກໂທດ ແລະ ໄດ້ຮັບປະທານອາຫານຮ່ວມໂຕະກັບກະສັດຕະຫຼອດຊົ່ວຊີວິດຂອງເພິ່ນ. ໃນຂໍ້ທີ 30 ບອກວ່າ, ແຕ່ລະວັນຕະຫຼອດຊົ່ວຊີວິດຂອງເພິ່ນ, ເພິ່ນໄດ້ຮັບເງິນເບ້ຍລ້ຽງເປັນປະຈຳຕາມຄວາມຕ້ອງການ. ພີ່ນ້ອງລອງຄິດກ່ຽວກັບການໄຖ່ບາບນີ້ໃນປະຫວັດສາດ. ຫາກເຮົາໄດ້ຮັບການປົດປ່ອຍທາງຈິດວິນຍານຈາກຄຸກ, ເຮົາປ່ຽນເສື້ອຜ້າ, ເຮົາຈະເຂົ້າເຝົ້າພະເຈົ້າກະສັດຂອງເຮົາ. ພະເຈົ້າຈະປະທານພະວະຈະນະຂອງພະອົງແກ່ເຮົາ ຄືອາຫານປະຈຳວັນໃນແຕ່ລະວັນ, ແບ່ງສ່ວນສຳລັບແຕ່ລະວັນ. ໃຫ້ເຮົາຍ້ອນກັບໄປຢູ່ໃນພະທຳເອສະຣາ ບົດ 3 ຂໍ້ທີ 8. ສະນັ້ນໃນເດືອນທີສອງຂອງປີຕໍ່ມາ, ເມື່ອກັບມາຮອດບ່ອນຕັ້ງວິຫານຂອງພະເຈົ້າທີ່ນະຄອນເຢຣູຊາເລັມແລ້ວ, ເຂົາກໍໄດ້ລົງມືເຮັດວຽກໂລດ. ພວກເຫຼົ່ານີ້ມີດັ່ງນີ້: ເຊຣູບາເບນ ລູກຊາຍຂອງເຊອານຕີເອນ, ເຢຊູວາ ລູກຊາຍຂອງໂຢຊາດັກ, ພີ່ນ້ອງຮ່ວມຊາດທີ່ເຫຼືອຢູ່, ບັນດາປະໂລຫິດຊາວເລວີ ແລະ ທຸກຄົນທີ່ເປັນສະເຫຼີຍໃນຕ່າງຖິ່ນ ກໍໄດ້ກັບຄືນມາສູ່ນະຄອນເຢຣູຊາເລັມ, ກໍໄດ້ຊ່ວຍໃນວຽກການເຫຼົ່ານີ້. ຊາວເລວີທຸກຄົນທີ່ມີອາຍຸ 20 ປີຂຶ້ນໄປ ກໍມີໜ້າທີ່ຮັບຜິດຊອບຕໍ່ການສ້າງວິຫານຂອງພະເຈົ້າຢາເວຂຶ້ນໃໝ່. ພີ່ນ້ອງ, ຕອນນີ້ເຮົາເຫັນອີ່ຫຍັງຢູ່ກ່ຽວກັບເຊຣູບບາເບນ? ດັ່ງທີ່ເຮົາຮູ້ກັນດີວ່າ ເຊຣູບບາເບນເປັນລຸ້ນທີສາມຢູ່ໃນຍຸກທີສາມ ທີ່ມີຂໍ້ຄວາມວ່າ ເຊຣູບບາເບນເປັນລູກຊາຍຂອງເຊອານຕີເອນ, ເຢຊູວາລູກຊາຍຂອງໂຢຊາດັກ, ພີ່ນ້ອງຮ່ວມຊາດ. ແລະ ຂໍ້ຄວາມນີ້ກ່າວວ່າ ເຊຣູບບາເບນໄດ້ມາພ້ອມກັບເຢຊູວາ ບຸດຂອງໂຢຊາດັກ ພ້ອມກັບປະໂລຫິດຄົນອື່ນໆ ແລະ ຊາວເລວີ. ພວກເຂົາກໍເລີ່ມປະຕິບັດງານ ແລະ ແຕ່ງຕັ້ງຊາວເລວີໃຫ້ດູແລງານໃນພະນິເວດຂອງພະຜູ້ເປັນເຈົ້າ. ດັ່ງນັ້ນເນາະພີ່ນ້ອງ, ສະຖານທີ່ນະມັດສະການຈຶ່ງໄດ້ຮັບການບູລະນະ. ຂັ້ນຕອນການນະມັດສະການກໍໄດ້ຮັບການບູລະນະ. ປຸໂລຫິດກໍໄດ້ຮັບການບູລະນະ. ແລະ ເຮົາສາມາດເຫັນສິ່ງນີ້ໄດ້ຜ່ານການສ້າງພະວິຫານຂຶ້ນໃໝ່. ເຊຣູບບາເບນ ແປວ່າເຈ້ຍໃນພາສາບາບີໂລນເນາະ ຫຼື ບຸດແຫ່ງບາບີໂລນ. ດັ່ງນັ້ນ ແມ່ນວ່າພີ່ນ້ອງຈະເກີດໃນບາບີໂລນ, ແມ່ນວ່າພີ່ນ້ອງຈະເກີດມາເປັນສະເຫຼີຍ, ເປັນຂ້າທາດ, ແມ່ນວ່າບັດນີ້ພີ່ນ້ອງໄດ້ຮັບອິດສະຫຼະພາບແລ້ວເນາະ, ໄດ້ຮັບການຟື້ນຟູຜ່ານການນະມັດສະການແລ້ວ, ຊຶ່ງເປັນສິ່ງທີ່ເປັນຕົວແທນໂດຍພະວິຫານ. ແລະ ສິ່ງນີ້ໄດ້ນຳເຮົາໄປສູ່ຂໍ້ສະຫຼຸບວ່າ ພະເຢຊູຄືອິດສະຫຼະພາບຂອງພວກເຮົາ. ໃນພະທຳລູກາບົດ 4 ຂໍ້ທີ 18 ຫາຂໍ້ 19 ເຮົາໄດ້ພິຈາລະນາເລື່ອງນີ້ໄປແລ້ວເນາະ ເມື່ອອາທິດທີ່ແລ້ວ ແລະ ເຮົາຈະມາສຶກສາຮ່ວມກັນອີກຄັ້ງໜຶ່ງ. ພະວິນຍານຂອງອົງພະຜູ້ເປັນເຈົ້າຊົງສະຖິດຢູ່ເທິງຂ້ານ້ອຍ ແລະ ພະອົງໄດ້ຫົດສົງແຕ່ງຕັ້ງຂ້ານ້ອຍໄວ້ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ພະອົງໃຊ້ຂ້ານ້ອຍໄປປະກາດອິດສະຫຼະພາບແກ່ຄົນທັງຫຼາຍທີ່ຖືກຈອງຈຳ ແລະ ຄົນຕາບອດຈະເຫັນຮຸ່ງ, ປົດປ່ອຍຜູ້ຖືກກົດຂີ່ໃຫ້ເປັນອິດສະຫຼະ ແລະ ໃຫ້ປະກາດປີທີ່ອົງພະຜູ້ເປັນເຈົ້າຈະເມດຕານັ້ນ. ແລະ ໃນພະທຳລູກາບົດ 4 ຂໍ້ທີ 21 ບອກວ່າ, ພະທຳຕອນນີ້ໄດ້ສຳເລັດເປັນຈິງໃນວັນນີ້ ຕາມທີ່ພວກເຈົ້າໄດ້ຍິນນັ້ນແຫຼະ. ແລະ ໃນພະທຳພະນິມິດບົດທີ 18 ຂໍ້ທີ 2 ບອກວ່າ, ເທວະດານັ້ນໄດ້ຮ້ອງປະກາດສຽງແຮງກ້າຂຶ້ນວ່າ, ບາບີໂລນມະຫານະຄອນລົ້ມຈົມແລ້ວ, ລົ້ມຈົມເສຍແລ້ວ. ມັນກາຍເປັນບ່ອນອາໄສຂອງພວກຜີມານຮ້າຍ, ເປັນບ່ອນລີ້ຊ່ອນຂອງວິນຍານຊົ່ວຮ້າຍທຸກຢ່າງ ແລະ ເປັນຄອກນົກບໍ່ສະອາດ ແລະ ໜ້າກຽດໜ້າຊັງທຸກຊະນິດ. ດັ່ງນັ້ນເນາະ, ດັ່ງທີ່ກ່າວໄວ້ໃນພະທຳພະນິມິດບົດທີ 18 ວ່າ, ບາບີໂລນຄືຄຸກ, ເປັນຄຸກຝ່າຍວິນຍານຂອງເຮົາ, ຊຶ່ງເຮົາຕ້ອງເປັນອິດສະຫຼະໃນຍຸກສຸດທ້າຍນີ້ ພີ່ນ້ອງ. ໃນພະທຳພະນິມິດບົດທີ 18 ຂໍ້ທີ 4 ຫາຂໍ້ 5 ບອກວ່າ, ແລ້ວຂ້າພະເຈົ້າໄດ້ຍິນສຽງໜຶ່ງອີກຈາກສະຫວັນກ່າວວ່າ, ໄພ່ພົນຂອງເຮົາເອີຍ, ຈົ່ງອອກມາຈາກນະຄອນນັ້ນເສຍ, ເພື່ອເຈົ້າທັງຫຼາຍຈະບໍ່ມີສ່ວນໃນການບາບຂອງມັນ, ເພື່ອເຈົ້າຈະບໍ່ໄດ້ຖືກໄພອັນຕະລາຍທີ່ຈະເກີດແກ່ມັນນັ້ນ, ເພາະການບາບຂອງນະຄອນນັ້ນກອງສູງຂຶ້ນຮຽງຟ້າແລ້ວ, ແລະ ພະເຈົ້າໄດ້ຊົງຈື່ຈຳການກະທຳອັນຊົ່ວຊ້າຂອງມັນໄວ້ແລ້ວ. ດັ່ງນັ້ນຈຶ່ງຍ້ອນກັບໄປເບິ່ງໃນພະຄຳພີທີ່ພະເຢຊູໄດ້ຊົງກ່າວວ່າ, ພະເຈົ້າຊົງໃຊ້ຂ້າພະເຈົ້າມາປະກາດການປົດປ່ອຍແກ່ບັນດາສະເຫຼີຍ, ເພື່ອປົດປ່ອຍຜູ້ທີ່ຖືກກົດຂີ່ຂົ່ມເຫງໃຫ້ເປັນອິດສະຫຼະ, ຊຶ່ງໂດຍຄຸກແຫ່ງບາບ, ນັ້ນຄືບາບີໂລນແຫ່ງຝ່າຍວິນຍານ. ແລະ ໃນພະທຳພະນິມິດບົດທີ 18 ບອກວ່າ, ພະອົງຊົງເຫັນວ່າເຮົາຖືກເອີ້ນອອກໄປຈາກ, ເຮົາບໍ່ແມ່ນສະເຫຼີຍອີກຕໍ່ໄປ. ເຮົາຖືກເອີ້ນໃຫ້ອອກຈາກຈຸດນັ້ນ, ເຮົາບໍ່ແມ່ນສະເຫຼີຍອີກຕໍ່ໄປ. ສຽງນີ້ໄດ້ເອີ້ນເຮົາຂຶ້ນສູ່ສະຫວັນ ແລະ ສິ່ງນີ້ມີຄ່າຫຼາຍພຽງໃດ ພີ່ນ້ອງ. ດັ່ງນັ້ນ, ຂໍ້ສະຫຼຸບຂອງເຮົາຄືພະເຢຊູຊົງເປັນພະວິຫານຂອງເຮົາ. ຫຼັງຈາກທີ່ພີ່ນ້ອງຖືກເອີ້ນອອກໄປພ້ອມກັບບາບີໂລນຝ່າຍວິນຍານ, ໃນພະທຳພະນິມິດບົດທີ 21 ຂໍ້ 3 ບອກວ່າ, ມັນຈະເກີດຫຍັງຂຶ້ນ? ຂ້າພະເຈົ້າໄດ້ຍິນສຽງດັງອອກມາຈາກພະລາຊະບັນລັງ ແລະ ກ່າວວ່າ, ເບິ່ງແມ້, ທີ່ສະຖິດຂອງພະເຈົ້າກໍຢູ່ກັບມະນຸດແລ້ວ. ພະອົງຈະສະຖິດຢູ່ກັບພວກເຂົາ ແລະ ພວກເຂົາກໍຈະເປັນໄພ່ພົນຂອງພະອົງ. ພະເຈົ້າເອງຈະສະຖິດຢູ່ກັບພວກເຂົາ ແລະ ຈະຊົງເປັນພະເຈົ້າຂອງພວກເຂົາ. ແລະ ຢູ່ໃນພະທຳພະນິມິດບົດທີ 21 ຂໍ້ທີ 10 ບອກວ່າ, ເພິ່ນໄດ້ຍົກຂ້າພະເຈົ້າດ້ວຍພະວິນຍານໄປເທິງພູສູງໜ່ວຍໃຫຍ່ ແລະ ໄດ້ຊີ້ໃຫ້ຂ້າພະເຈົ້າເຫັນນະຄອນສັກສິດ ຄືນະຄອນເຢຣູຊາເລັມ ຊຶ່ງກຳລັງລົງມາຈາກສະຫວັນ ແລະ ຈາກພະເຈົ້າ. ນະຄອນນັ້ນປະກອບດ້ວຍສະຫງ່າລາສີຂອງພະເຈົ້າ, ມີແສງຮຸ່ງເຮືອງເໝືອນເພັດ, ເໝືອນແກ້ວມະນີໂຊກອັນເສາະໃສ. ດັ່ງນັ້ນນີ້ຄືນະຄອນບໍລິສຸດ. ນີ້ຄືສິ່ງທີ່ອັກຄະສາວົກໂຢຮັນເພິ່ນໄດ້ເຫັນສິ່ງນີ້. ຄຳພະຍາກອນ ຫຼືວ່ານິມິດນີ້ກ່ຽວກັບສິ່ງທີ່ເກີດຂຶ້ນໃນຍຸກສຸດທ້າຍ. ພ ພະເຈົ້າຊົງຮັບເຂົ້າໄປໃນຈິດວິນຍານ ເຊັ່ນດຽວກັນກັບທີ່ເອເຊກຽນຖືກພາໄປໃນຈິດວິນຍານ ເພື່ອເບິ່ງພະວິຫານເທິງພູເຂົາສູງ. ໂຢຮັນຖືກພາໄປໃນຈິດວິນຍານ, ທາງຈິດວິນຍານເຂົາ, ເຂົາຖືກພາໄປຍັງພູເຂົາສູງ ແລະ ເຂົາເຫັນນະຄອນອັນບໍລິສຸດ ແລະ ສິ່ງທີ່ພະສິລິຂອງພະເຈົ້າວ່າພະອົງເປັນແບບໃດ. ດັ່ງນັ້ນ ພະສິລິຂອງພະເຈົ້າຈຶ່ງໄດ້ຮັບການຟື້ນຟູອີກຄັ້ງໜຶ່ງ. ໃນພະທຳພະນິມິດບົດທີ 21 ຂໍ້ທີ 22 ບອກວ່າ, ຂ້າພະເຈົ້າບໍ່ໄດ້ເຫັນມີພະວິຫານຢູ່ໃນນະຄອນນັ້ນ, ເພາະແມ່ນອົງພະຜູ້ເປັນເຈົ້າ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ ແລະ ພະເມສານ້ອຍ ເປັນພະວິຫານຂອງນະຄອນນັ້ນ. ດັ່ງນັ້ນ ພະວິຫານທີ່ແທ້ຈິງທີ່ຈະຟື້ນຟູເຮົາທຸກຄົນ, ຊຶ່ງເຮົາສາມາດນະມັດສະການພະເຈົ້າຢ່າງຖືກຕ້ອງໂດຍທາງນັ້ນ, ກໍບໍ່ແມ່ນໃຜອື່ນນອກຈາກພະເຢຊູຄຣິດເຈົ້າເອງ. ແນ່ນອນວ່າພະເຢຊູຊົງສິ້ນພະຊົນ, ຖືກຝັງ ແລະ ຟື້ນຄືນພະຊົນ. ພະວິຫານໃນພະກາຍຂອງອົງພະຜູ້ເປັນເຈົ້າກໍຖືກທຳລາຍ, ແຕ່ກໍໄດ້ຮັບການຟື້ນຟູເຊັ່ນກັນ. ຢູ່ໃນພະທຳໂຢຮັນບົດ 2 ຂໍ້ທີ 19 ບອກວ່າ, ພະເຢຊູເຈົ້າຕອບພວກເຂົາວ່າ, ຖ້າມ້າງພະວິຫານນີ້ລົງແລ້ວ, ແລະ ເຮົາຈະສ້າງຂຶ້ນໃໝ່ໃນ 3 ວັນ. ໃນຂໍ້ທີ 21 ແລະ ຂໍ້ທີ 22 ບອກວ່າ, ພະວິຫານທີ່ພະເຢຊູເຈົ້າກ່າວນັ້ນ ແມ່ນຮ່າງກາຍຂອງພະອົງເອງ. ດັ່ງນັ້ນ, ຫຼັງຈາກທີ່ພະເຢຊູເຈົ້າເປັນຄືນມາຈາກຕາຍ, ສາວົກຈຶ່ງລະນຶກເຖິງຖ້ອຍຄຳເຫຼົ່ານີ້ທີ່ພະອົງເຄີຍໄດ້ກ່າວໄວ້ ແລະ ພວກເພິ່ນກໍໄດ້ເຊື່ອໃນພະຄຳພີເຖິງຖ້ອຍຄຳທີ່ພະເຢຊູເຈົ້າໄດ້ກ່າວນັ້ນ. ດັ່ງນັ້ນ, ພະເຢຊູຈຶ່ງເປັນພະວິຫານທີ່ແທ້ຈິງຂອງພວກເຮົາ. ໂດຍການສິ້ນພະຊົນ, ໂດຍການຄືນພະຊົນ, ເຮົາຜູ້ຕາຍຕໍ່ຄວາມບາບຈຶ່ງໄດ້ມີຊີວິດໃນພະເຢຊູຄຣິດເຈົ້າອີກຄັ້ງໜຶ່ງ ແລະ ສະແດງໃຫ້ເຮົາເຫັນວ່າພະເຢຊູຄຣິດຄືຄວາມບໍລິສຸດຂອງພະຜູ້ເປັນເຈົ້າ. ໃນພະທຳເອເຊກຽນບົດທີ 48 ຂໍ້ທີ 35, ສອງຄຳສຸດທ້າຍຂອງພະຄຳພີຂໍ້ນີ້ຄື, ຕັ້ງແຕ່ນີ້ຕໍ່ໄປ ຊື່ຂອງນະຄອນນີ້ແມ່ນ ພະເຈົ້າຢາເວສະຖິດຢູ່ທີ່ນີ້, ຢູ່ທີ່ນັ້ນ. ແນ່ນອນ, ຊາມາໝາຍເຖິງພະເຈົ້າສະຖິດຢູ່ທີ່ນັ້ນ. ດັ່ງນັ້ນ, ພີ່ນ້ອງຢູ່ທີ່ນີ້, ພະເຈົ້າສະຖິດຢູ່ທີ່ນີ້. ພີ່ນ້ອງຕ້ອງໄປທີ່ນັ້ນ. ນັ້ນຄືສິ່ງທີ່ຊາມາໝາຍເຖິງ. ດັ່ງນັ້ນ, ເຢໂຮວາ ຊາມາ, ຊາມາໝາຍເຖິງເຮົາຕ້ອງໄປຫາພະຜູ້ເປັນເຈົ້າ. ແລະ ໃນວາລະສຸດທ້າຍນີ້, ສິ່ງນີ້ຈະສຳເລັດລຸລ່ວງຜ່ານການປ່ຽນແປງພະກາຍ. ໃນພະທຳ 1 ເທສະໂລນິກາ ບົດທີ 4 ຂໍ້ທີ 16 ຫາຂໍ້ທີ 17, ດ້ວຍວ່າຈະມີສຽງຮ້ອງບັນຊາອັນດັງ, ສຽງຂອງເທວະດາ, ສຽງແກຂອງພະເຈົ້າ ແລະ ອົງພະຜູ້ເປັນເຈົ້າເອງຈະສະເດັດລົງມາຈາກສະຫວັນ. ພວກທີ່ເຊື່ອໃນພະຄຣິດທີ່ຕາຍໄປແລ້ວກໍຈະເປັນຄືນມາສູ່ຊີວິດກ່ອນ. ແລ້ວພວກເຮົາຜູ້ທີ່ຍັງມີຊີວິດຢູ່ໃນເວລານັ້ນກໍຈະຖືກຮັບຂຶ້ນໄປໃນເມກພ້ອມກັບຄົນພວກນັ້ນ ເພື່ອພົບກັບອົງພະຜູ້ເປັນເຈົ້າໃນຟ້າອາກາດ. ຢ່າງນັ້ນແຫຼະ ພວກເຮົາຈຶ່ງຈະຢູ່ກັບອົງພະຜູ້ເປັນເຈົ້າຕະຫຼອດໄປເປັນນິດ. ແລ້ວສິ່ງນີ້ໝາຍຄວາມວ່າຢ່າງໃດ ພີ່ນ້ອງ? ເມື່ອເຮົາມີຊີວິດຢູ່, ໃຜຈະຖືກຕັດຂາດເພື່ອຢູ່ກັບພວກເຂົາໃນພະເຈົ້າ? ດັ່ງນັ້ນເຮົາຢູ່ທີ່ນີ້, ຢູ່ໃນໂລກໜ່ວຍນີ້, ແຕ່ເຮົາກຳລັງມຸ່ງໜ້າໄປສູ່ສິ່ງທີ່ອົງພະຜູ້ເປັນເຈົ້າປະທັບຢູ່. ນັ້ນຄືຫຍັງ? ນັ້ນຄືເຢໂຮວາ. ດັ່ງນັ້ນເຮົາຈະຢູ່ກັບພະວະຈະນະທຳແຫ່ງຂໍ້ຄຳສັ່ງ ແລະ ກັບບັນຍັດຂອງອົງພະຜູ້ເປັນເຈົ້າສະເໝີ. ນັ້ນຄືສິ່ງທີ່ນີ້ ຢູ່ທີ່ນີ້ ແລະ ເປັນຄູ່ມືຂອງການດຳລົງຊີວິດຂອງພວກເຮົາທຸກຄົນ. ດັ່ງນັ້ນ ໃນບົດສະຫຼຸບຂອງໜັງສືເຢໂຮວາ ຊາມາ ຄືການເຮັດໃຫ້ຄຳສັນຍາຂອງອົງພະຜູ້ເປັນເຈົ້າສຳເລັດ, ເຊັ່ນດຽວກັນກັບອິມມານູເອລ, ພະເຈົ້າຊົງຢູ່ກັບເຮົາ, ຄືການທີ່ເຮັດໃຫ້ສິ່ງທີ່ອົງພະຜູ້ເປັນເຈົ້າຊົງສັນຍາໄວ້ນັ້ນສຳເລັດ ແລະ ເຮົາຈະໄດ້ຢູ່ກັບອົງພະຜູ້ເປັນເຈົ້າອີກຄັ້ງໜຶ່ງ. ດັ່ງນັ້ນ ໂດຍການປ່ຽນສະພາບກາຍ, ເຮົາຈະໄປຍັງທີ່ທີ່ອົງພະຜູ້ເປັນເຈົ້າປະທັບຢູ່, ເຢໂຮວາ ຊາມາ ຢູ່ທີ່ນັ້ນ. ສະນັ້ນ ຈົ່ງປອບໂຍນກັນແລະກັນ, ໜູນຈິດຊູໃຈກັນແລະກັນດ້ວຍຖ້ອຍຄຳເຫຼົ່ານີ້, ພີ່ນ້ອງ. ດັ່ງນັ້ນ ພີ່ນ້ອງທັງຫຼາຍ, ທຸກຄົນທີ່ປາດຖະໜາຈະຢູ່ກັບພະເຈົ້າ, ທຸກຄົນທີ່ຮັກ ພະວະຈະນະທຳຂອງພະເຈົ້າ, ທຸກຄົນທີ່ກຳລັງສະແຫວງຫາຄວາມສົມບູນຂອງການປ່ຽນສະພາບ, ທຸກຄົນທີ່ກຳລັງສະແຫວງຫາຄວາມສົມບູນຂອງເຢໂຮວາຊາມາ, ຜູ້ທີ່ກຳລັງມອງຫາທີ່ຈະເຂົ້າສູ່ເອເຊກຽນ ຄືວິຫານ, ຜູ້ທີ່ກຳລັງສະແຫວງຫາທີ່ຈະເຂົ້າສູ່ວິຫານສຸດທ້າຍໃນຍຸກສຸດທ້າຍນີ້, ຜູ້ທີ່ສາມາດເຫັນພະສິລິທີ່ໄດ້ຮັບການຟື້ນຟູຂອງພະຜູ້ເປັນເຈົ້າໄດ້ຢ່າງແທ້ຈິງ. ຂໍໃຫ້ເຮົາເປັນຄົນນັ້ນທີ່ໄດ້ເຫັນ, ທີ່ໄດ້ຮູ້ ແລະ ມີປະສົບການ. ແລະ ນີ້ຄືຄວາມຫວັງ ແລະ ຄຳອະທິຖານຂອງຂ້າພະເຈົ້າ. ໂດຍການສຶກສາພະວະຈະນະທຳແຫ່ງປະຫວັດສາດແຫ່ງການໄຖ່ນີ້, ໂດຍການປະກາດຂ່າວປະເສີດແຫ່ງການໄຖ່ທີ່ເຮົາມີໃນພະເຢຊູຄຣິດ, ຂໍໃຫ້ເຮົາມີພະເຈົ້າສຳເລັດສົມບູນໂດຍຄວາມເຊື່ອ. ຂ້າພະເຈົ້າຫວັງ ແລະ ອະທິຖານວ່າເຮົາທຸກຄົນຈະສາມາດເບິ່ງຂຶ້ນໄປເທິງຟ້າສະຫວັນ, ມອງເຫັນພະວິຫານຝ່າຍຈິດວິນຍານ, ພະວິຫານທີ່ແທ້ຈິງ, ນັ້ນຄືອົງພະເຢຊູຄຣິດ. ຂໍໃຫ້ເຮົາຢູ່ໃນພະວິຫານນັ້ນ, ພະວະຈະນະທຳຂອງພະເຈົ້າ ໂດຍອົງພະເຢຊູຄຣິດສະຖິດຢູ່ໃນເຮົາ. ຂໍໃຫ້ເຮົາຢູ່ກັບພະເຈົ້າສະເໝີ ແລະ ຂໍໃຫ້ເຮົາໄດ້ຮັບການປອບໂຍນ, ປອບປະໂລມຕາມພະວະຈະນະທຳຂອງອົງພະຜູ້ເປັນເຈົ້ານັ້ນ. ອາເມນ. ນີ້ຄືບົດສະຫຼຸບຂອງການສຶກສາຂອງເຮົາໃນເດືອນນີ້ເນາະ, ກ່ຽວກັບບາບິໂລນ. ເຮົາໄດ້ເຫັນວ່າບາບິໂລນຖືກປະຕິບັດແບບໃດໃນປະຫວັດສາດແຫ່ງການໄຖ່ ໃນແງ່ຂອງລຳດັບວົງຕະກູນທີ່ກ່ຽວຂ້ອງກັບອັບຣາຮາມ, ອານາຈັກອິດສະຣາເອວ, ນະຄອນເຢຣູຊາເລັມ ແລະ ສຸດທ້າຍຄືພະວິຫານ. ແລະ ຂໍໃຫ້ເຮົາເປັນອິດສະຫຼະຈາກບາບິໂລນຝ່າຍຈິດວິນຍານເນາະ. ຂໍໃຫ້ເຮົາປະກາດອິດສະຫຼະພາບຈາກບາບິໂລນ. ຂໍໃຫ້ເຮົາບໍ່ຕ້ອງຖືກຈອງຈຳອີກຕໍ່ໄປ. ເມື່ອເຮົາສວມເສື້ອຜ້າໃໝ່, ເສື້ອຜ້າລີນິນສີຂາວແຫ່ງຄວາມຊອບທຳ, ແລ້ວເຮົາກໍຈະເຂົ້າເຝົ້າອົງພະຜູ້ເປັນເຈົ້າອົງທ່ຽງແທ້. ອາເມນ. ດັ່ງນັ້ນ ຂໍໃຫ້ພວກເຮົາສະຫຼຸບດ້ວຍການອະທິຖານຮ່ວມກັນ. ພະບິດາເຈົ້າ, ຂ້າພະອົງທັງຫຼາຍຂອບພະຄຸນພະອົງຢ່າງຍິ່ງທີ່ພະອົງຊົງຢືນຢັດໃນເວລານີ້ ເພື່ອເຂົ້າໃຈຢ່າງແທ້ຈິງວ່າ ຂ້າພະເຈົ້າທັງຫຼາຍຖືກເອີ້ນໃຫ້ອອກມາຈາກອານາຈັກຝ່າຍຈິດວິນຍານ, ເຊັ່ນດຽວກັນກັບອັບຣາຮາມທີ່ຖືກເອີ້ນອອກຈາກເມືອງຮາຣານຂອງຊາວເຄນເດຍ, ເຊັ່ນດຽວກັນກັບປະຊາຊົນຂອງພະອົງ ເມື່ອພວກເຂົາຖືກເນລະເທດ, ແຕ່ພວກເຂົາກໍກັບໄປຍັງເພື່ອສ້າງພະວິຫານຂອງອົງພະຜູ້ເປັນເຈົ້າອີກຄັ້ງໜຶ່ງ. ຂໍໃຫ້ພວກຂ້າພະອົງທັງຫຼາຍໃນປະຫວັດສາດແຫ່ງການໄຖ່ຂອງອົງພະຜູ້ເປັນເຈົ້າ ໄດ້ໃຫ້ພວກເຮົາໜີອອກຈາກບາບິໂລນ, ອອກຈາກຄຸກຂອງເຮົາ, ເພື່ອພວກເຮົາຈະໄດ້ເຫັນພະສິລິຂອງພະອົງ ທີ່ໄດ້ຮັບການຟື້ນຟູອີກຄັ້ງໃນພະວິຫານທີ່ຖືກສ້າງຂຶ້ນໃໝ່ນັ້ນ, ນັ້ນຄືໂດຍພະສັນຍາແຫ່ງການຟື້ນຟູທີ່ເຮົາມີໃນອົງພະເຢຊູຄຣິດ. ເຮົາອະທິຖານຂໍພະບິດາເຈົ້າ, ຂໍພະອົງທີ່ຈະເບິ່ງລົງມາ ສະເພາະພະວະຈະນະເທົ່ານັ້ນທີ່ເປັນວິຫານທີ່ແທ້ຈິງ, ເພື່ອເຮົາຈະໄດ້ນະມັດສະການພະອົງດ້ວຍຈິດວິນຍານ ແລະ ຄວາມຈິງ. ເຊັ່ນດຽວກັນກັບທີ່ອົງພະເຢຊູຊົງປະກາດອິດສະຫຼະພາບຈາກການເປັນສະເຫຼີຍ, ຂໍໃຫ້ເຮົາທັງຫຼາຍປະກາດຂ່າວປະເສີດແຫ່ງຄວາມປົດປ່ອຍ, ແຫ່ງການລອດພົ້ນຈາກປະຫວັດສາດແຫ່ງການໄຖ່. ຂໍໃຫ້ເຮົາທັງຫຼາຍທີ່ຈະຢ່າທໍ້ຖອຍໃຈ ແລະ ກັບໄປສູ່ບາບິໂລນ, ແຕ່ຂໍໃຫ້ພວກເຮົາເບິ່ງໄປທີ່ພະວິຫານທີ່ໄດ້ຮັບການບູລະນະສ້າງຂຶ້ນໃໝ່ນັ້ນເທົ່ານັ້ນ, ໂດຍພະບິດາເຈົ້າຜູ້ດຽວເທົ່ານັ້ນ. ຂໍພະສິລິຂອງພະອົງເປັນຈິງ. ເມື່ອເຮົາຍຶດໝັ້ນໃນພະສັນຍາຂອງອົງພະຜູ້ເປັນເຈົ້າ, ພະອົງຈະຍຶດໝັ້ນໃນພະພອນແຫ່ງການປ່ຽນສະພາບ ແລະ ໂດຍພະບິດາເຈົ້າຜູ້ດຽວເທົ່ານັ້ນ. ຂໍພະອົງຊົງເລົ້າໂລມຈິດໃຈພວກຂ້າພະອົງ, ເພື່ອວ່າເມື່ອຮູ້ວ່າພະອົງຊົງຢູ່ກັບພວກເຮົາສະເໝີ, ເຮົາຂອບພະຄຸນພະອົງ. ພວກເຮົາອະທິຖານທັງໝົດນີ້ໃນພະນາມອົງພະເຢຊູຄຣິດເຈົ້າ, ພະຜູ້ຊ່ວຍໃຫ້ລອດຂອງພວກເຮົາ. ອາເມນ.